ສະບາຍດີ, ມື້ນີ້ວັນທີ 12 ເດືອນ 3 2025 ຖືວ່າປະຕິບັດການພິເສດທາງທະຫານຂອງຣັດເຊຍຢູ່ຢູເຄຣນສືບຕໍ່ເນາະ. ເຖິງວ່າຊິມີການເຈລະຈາ, ເຖິງວ່າຊິມີຫຍັງຂອງຝ່າຍອື່ນໆທີ່ບໍ່ມີຣັດເຊຍເຂົ້າຮ່ວມເນາະ, ຄືຢູ່ຊາອຸດິດອາຣາເບຍ ກໍຖືວ່າທາງອາເມລິກາໄດ້ເຊີນຜູ້ແທນຂອງຢູເຄຣນໄປເຈລະຈາຢູ່ຊາອຸດິດອາຣາເບຍ ເຊິ່ງບໍ່ໄດ້ມີສ່ວນຮ່ວມຂອງຣັດເຊຍເນາະ ແລ້ວກະຂອງພວກຕາເວັນຕົກເອີຣົບເນາະ, ເຊິ່ງທາງເອີຣົບກໍບໍ່ພໍໃຈວ່າເຈລະຈາຫຍັງ ເວົ້າຫຍັງເລື່ອງຢູເຄຣນ ພວກເຮົາລະບໍ່ມີສ່ວນຮ່ວມເນາະ. ອັນນີ້ຖືວ່າເຂົາເຮັດກັນເອງ ເວົ້າກັນເອງ ແບບບໍ່ມີຝ່າຍໃດທີ່ຢູ່ໃນອັນເຫດການຫັ້ນເຂົ້າໄປຮ່ວມ. ຕົວຢ່າງສຳຄັນສຸດຄືຣັດເຊຍເນາະ, ແຕ່ວ່າອາເມລິກາກໍຕົກລົງບັງຄັບໃຫ້ຢູເຄຣນບອກວ່າ ຕ້ອງຮັບຂໍ້ສະເໜີຢຸດຍິງ 30 ວັນ ແລ້ວອາເມລິກາຈະໄປເວົ້ານຳທາງຣັດເຊຍໃຫ້ເນາະ. ສ່ວນອາເມລິກາ ຫຼັງຈາກອອກຈາກຫັ້ນແລ້ວປຶບ ເຊເລັນສກີກໍບອກວ່າມັນເປັນໄປບໍ່ໄດ້ເນາະ ທີ່ຈະໃຫ້ຢຸດຍິງ ເພາະວ່າຣັດເຊຍຍິງຢູ່ຄູ່ມື້ວ່າຊັ້ນ. ຄວາມເປັນຈິງແລ້ວ ຣັດເຊຍນີ້ຢຸດຍິງໃຫ້ຫຼາຍເທື່ອແລ້ວເນາະ, ຢຸດຍິງໃຫ້ຫຼາຍເທື່ອແລ້ວ ແລະ ຫຼາຍໆຈຸດ ເພື່ອເຈລະຈາ ຫຼື ແລກປ່ຽນຕົວປະກັນອີ່ຫຍັງຕ່າງໆ. ແຕ່ນັບແຕ່ມື້ປະຕິບັດການມາຮອດມື້ນີ້ ຄຳວ່າຢຸດຍິງສຳລັບຝ່າຍຢູເຄຣນແມ່ນບໍ່ມີ, ບໍ່ມີຈັກຄັ້ງເລີຍ, ຖືວ່າມັນຍິງຢູ່ຄູ່ມື້ເນາະ. ສະນັ້ນ ຣັດເຊຍຊິຢຸດຍິງມື້ໜຶ່ງເພື່ອແລກປ່ຽນຕົວປະກັນ, ແລກປ່ຽນສະເລີຍ, ແຕ່ວ່າຢູເຄຣນບໍ່ໄດ້ສົນ, ຍິງຢູ່ຕະຫຼອດເນາະ, ມັນບໍ່ໄດ້ສົນເລີຍ. ສະນັ້ນ ຣັດເຊຍກໍບອກວ່າ ຄັນຊິເຈລະຈາວ່າຢຸດຍິງ 30 ວັນ ເພື່ອໄປເປັນການສະສົມກຳລັງຫັ້ນນະ, ຣັດເຊຍບໍ່ຢຸດແນ່ນອນ, ບໍ່ຢຸດ. ມີແຕ່ຮັບຂໍ້ສະເໜີຂອງຣັດເຊຍ, ໜຶ່ງ ຈະຖອນທະຫານອອກຈາກສີ່ແຄວ້ນທີ່ຣັດເຊຍຍຶດໄດ້ເນາະ, ອັນນີ້ໜຶ່ງ. ອັນທີສອງ ກໍຄື ຕ້ອງບອກວ່າບໍ່ສະເໜີເຂົ້າເອີຣົບ, ບໍ່ສະເໜີເຂົ້ານາໂຕ. ອັນທີສອງ. ອັນທີສາມ ຕ້ອງຮັບປະກັນຄວາມໝັ້ນຄົງເນາະ, ຄວາມປອດໄພໃຫ້ແກ່ຣັດເຊຍຕະຫຼອດການ. ຄັນຮັບສາມຂໍ້ນີ້ແລ້ວ ຣັດເຊຍຈັ່ງຈະເຈລະຈາ, ຈຶ່ງຈະເຈລະຈາໄດ້. ໃຫ້ຟັງດີໆເດ້, ຖ້າບໍ່ມີສາມຂໍ້ນີ້ແລ້ວ ແມ່ນບໍ່ເຈ, ຕີໄດ້ຕີໄປເນາະ. ອາເມລິກາຊິເວົ້າແນວໃດກໍເລື່ອງຂອງອາເມລິກາ, ເຂົາບໍ່ໄດ້ຕີກັບອາເມລິກາ, ແຕ່ວ່າຄົນອາເມລິກາຊິມາຕີຢູ່ໃນຢູເຄຣນ ຊ່າງຫົວມັນຄືເຂົາເນາະ. ເພາະວ່າດຽວນີ້ເຂົາຮູ້ໝົດແລ້ວ, ໝົດໂລກອັນນີ້ເຂົາຮູ້ແລ້ວວ່າມີອາເມລິກາ, ມີອັງກິດ, ມີຝຣັ່ງ, ມີຫຍັງເຕັມຢູ່ຫັ້ນເນາະ, ເຂົ້າໄປໃນແຄວ້ນຄຸສ. ຊຶ່ງປະທານາທິບໍດີປູຕິນມື້ນີ້ກໍຖືວ່າເດີນທາງໄປແຄວ້ນຄຸສເນາະ, ໄປພົບປະກັບກອງບັນຊາການ ແລະ ກັບເສນາທິການຕ່າງໆ ທີ່ທຳການສູ້ຮົບຢູ່ໃນແຄວ້ນຄຸສເນາະ. ກໍຖືວ່າປະທານາທິບໍດີປູຕິນໄປໃສ່ຊຸດທະຫານໄປ, ຊຶ່ງບໍ່ມີໃຜເຄີຍເຫັນເນາະ. ເຂົ້າໄປ ໄປພົບປະ ແລ້ວກໍບອກກຳກັບບັນດາເສນາທິການກອງທັບເນາະ ແລະ ກໍຜູ້ບັນຊາການດ້ານລົບ ບອກວ່າ Всего должны относиться как к террористам в соответствии с законами Российской Федерации. Мы ко всем людям относимся и должны относиться в будущем гуманно ко всем, кто оказался в наших руках. Вместе с тем, хочу напомнить также и о том, что иностранные наёмники не подпадают под действие Женевской конвенции 1949 года об обращении с военнопленными. И, конечно, прошу передать слова благодарности всему личному составу за то, что было сделано в последнее время. ສະເລີຍທຸກໂຕເນາະ ຊິເປັນຄົນໃສກະຢາ ເຂົ້າມາໃນແຄວ້ນຄຸສ ໃຫ້ປຽບສະເໝືອນວ່າເປັນພວກກໍ່ການຮ້າຍເນາະ. ສະນັ້ນ ຕ້ອງສົ່ງໃຫ້ໜ່ວຍງານສືບສວນສອບສວນຂອງຣັດເຊຍເນາະ ເພື່ອຂຶ້ນສານຕັດສິນ. ສ່ວນພວກຕ່າງປະເທດທີ່ເຂົ້າມາຢູ່ໃນອັນແຄວ້ນກຸສ ໃຫ້ເອີ້ນວ່າພວກກໍ່ການຮ້າຍທັງໝົດເລີຍເນາະ, ບໍ່ມີນະໂຍບາຍໃດໆ, ບໍ່ມີນະໂຍບາຍໃດໆ. ຍິ່ງຖ້າຫາກທຳລາຍປະຊາຊົນ ແລະ ຈັບປືນຍິງສູ້ຮົບກັບທະຫານຣັດເຊຍ, ອັນນີ້ຖືວ່າເປັນໂທດຂັ້ນສູງເລີຍເນາະ. ອັນນີ້ປະທານາທິບໍດີປູຕິນບອກ ຈະບໍ່ມີນະໂຍບາຍໃດໆກັບພວກນີ້, ເວົ້າແລ້ວເນາະ, ໃຫ້ເອົາຂຶ້ນສານຣັດເຊຍຕັດສິນຢ່າງດຽວ. ພວກນີ້ບໍ່ໄດ້ມີວ່າຈະປະນີປະນອມ, ຈະເປັນສະເລີຍ ໄປອອກແຮງງອກແຮງງານອີ່ຫຍັງ, ບໍ່, ເອົາເຂົ້າຂັງຄຸກລູກດຽວ ສຳລັບພວກຢູ່ແຄວ້ນກຸສເນາະ, ເພາະວ່ານີ້ຄືກໍ່ການຮ້າຍສາກົນ ບຸກລຸກດິນແດນເນາະ. ສ່ວນວ່າສະພາບການຢູ່ໃນອັນຊູຊານີ້ກໍຖືວ່າຣັດເຊຍຄວບຄຸມໄດ້ໝົດແລ້ວຕອນນີ້ນະ, ຍັງໜ້ອຍດຽວເນາະ, ຍັງໜ້ອຍດຽວ. ແມ້ແຕ່ເສັ້ນຊາຍແດນລະຫວ່າງອຸກຣາຍນາ ແລະ ຣັດເຊຍ ກໍຖືວ່າຣັດເຊຍຄວບຄຸມແລ້ວ, ດຽວນີ້ຢູ່ໃນສະພາບການທີ່ວ່າຄວບຄຸມໄດ້ໝົດທຸກຢ່າງແລ້ວ, ພຽງແຕ່ກວາດລ້າງ. ການກວາດລ້າງກໍແມ່ນໃຊ້ທະຫານຫາບນີ້ແຫຼະເນາະ, ຫຼາຍໜ່ວຍງານ, ຫຼາຍໜ່ວຍງານ ຫຼາຍກອງພັນອີກເນາະ ເພາະວ່າແຜ່ນດິນກວ້າງຂວາງ ບໍ່ແມ່ນນ້ອຍເນາະ. ແຄວ້ນກຸສ ເວົ້າທຽບໃສ່ລາວເຮົານີ້ກໍສ່ຳປະເທດລາວນີ້ລະ ເພາະວ່າຢູ່ຫັ້ນມັນຄົນຢູ່ຫຼາຍ ແຜ່ນດິນກໍໃຫຍ່. ສະນັ້ນ ຊົ່ວຊິໄດ້ເບິດທຸກເຂດເນາະ ກວາດລ້າງ ຕົວຢ່າງແຕ່ຜົ້ງສາລີຈົນຮອດອັດຕະປື ໃຊ້ເວລາເທົ່າໃດເນາະ ຊິໄດ້ໃຊ້ຄົນກຳລັງເທົ່າໃດເພື່ອກວາດລ້າງເນາະ. ມັນບໍ່ອື່ນນະ ກິໂລແມັດໜຶ່ງນີ້ກໍພໍແຮງແລ້ວນະເນາະ ຊົ່ວຊິກວາດລ້າງໄດ້. ສະນັ້ນ ອັນນີ້ຄືການກວາດລ້າງຂັ້ນເດັດຂາດບາດນີ້ ບໍ່ໃຫ້ເຫຼືອຄ້າງເລີຍນະ ບໍ່ໃຫ້ເຫຼືອຄ້າງ. ຈັບໄດ້ຖືວ່າຂໍ້ຫາເບື້ອງຕົ້ນຄືກໍ່ການຮ້າຍສາກົນເນາະ ກຸ່ມກໍ່ການຮ້າຍທັງໝົດທີ່ເຂົ້າມາ ດຽວນີ້ມັນຕາຍໄປເກືອບ 70,000 ລະ ແຕ່ວ່າກໍຍັງຢູ່ເນາະ ຊຶ່ງຣັດເຊຍຕ້ອງກວາດລ້າງ. ຜູ້ໃດບໍ່ອອກມາຍອມແມ່ນຂ້າຖິ້ມ ຜູ້ໃດອອກມາຍອມກໍຖືວ່າເປັນພວກກໍ່ການຮ້າຍ ອັນນີ້ເວົ້າຊັດເຈນແລ້ວເນາະ. ສະນັ້ນແຫຼະ ອາເມລິກາຫຼັງຈາກທີ່ເຂົ້າໄປເຈລະຈາເນາະ ກັບຜູ້ແທນຂອງອຸກຣາ ຢູ່ໃນອັນຊາອຸຫັ້ນ ກໍໄດ້ພະຍາຍາມເຮັດແນວໃດກໍບອກວ່າ ລາຍງານປະທານາທິບໍດີທຳແລ້ວເນາະ ກໍເລີຍບອກວ່າ ຈະໂທຫາປະທານາທິບໍດີປູຕິນໃນອາທິດນີ້ເນາະ ຫຼືອາທິດໜ້ານີ້ ເພື່ອລາຍງານ ແລະ ເພື່ອຂໍເຈລະຈາ ແລະ ເພື່ອຂໍສະຫງົບເສິກຊົ່ວຄາວ 30 ວັນ. ຊຶ່ງປະທານາທິບໍດີປູຕິນກໍເຄີຍອອກມາເວົ້າແລ້ວ ຈະບໍ່ມີການເຈລະຈາ ບໍ່ມີຢຸດຍິງເພື່ອເຈລະຈາເນາະ ບໍ່ມີ ເພາະວ່າອັນນັ້ນຄືການໃຫ້ໂອກາດໃນການສ້າງກອງກຳລັງຂອງເຂົາໃຫ້ເຂັ້ມແຂງຂຶ້ນຕື່ມ. ເປັນແນວນັ້ນ. ສະນັ້ນທຸກຢ່າງຖ້າບໍ່ປະຕິບັດສາມສີ່ຂໍ້ທີ່ວ່າໄວ້ ກໍຖືວ່າບໍ່ມີການເຈລະຈາ ມີແຕ່ການປະຕິບັດການພິເສດໄປເລື້ອຍໆເນາະ. ສ່ວນທາງເຂດແຄວ້ນຊຸມເນາະ ຂອງອຸກຣາຍນາ ຣັດເຊຍກໍເຂົ້າໄປຍຶດເນາະ ຍຶດແບບງ່າຍໆ ຢາກທຳລາຍຈຸດໃດກໍທຳລາຍເລີຍ ເພາະວ່າຈຸດນັ້ນແຫຼະຄືຈຸດເລີ່ມຕົ້ນຂອງການບຸກຕີແຄວ້ນກຸສ. ເຂົາເອົາກອງກຳລັງທະຫານມາຫັ້ນ ດຽວນີ້ມັນຈະເຂົ້າໄປບຣຽນສເນາະ ຈະເຂົ້າໄປຫັ້ນອີກ ເອົາກອງກຳລັງມາ ສົ່ງກຳລັງມາ ພາຫະນະເຕັກງອກເຕັກນິກນີ້ປະມານ 200 ກວ່າຄັນ ທະຫານປະມານ 5,000 ວ່າຊັ້ນຊະ. ອັນນີ້ແມ່ນຂ່າວທາງອັນພວກຕາເວັນຕົກບອກມາ ວ່າເຂົາກຽມຢູ່ຫັ້ນ ເຂົາກຽມສະກຸບອັນບຸກອັນບຣຽນສເນາະ. ກໍລອງເບິ່ງ ປານນັ້ນວ່າຢາກເຈລະຈາ 30 ວັນ ຫາກກຽມກຳລັງມາແນວນັ້ນ ແລ້ວໃຜຊິໄປເຈ? ບໍ່ມີໃຜເຈເນາະ. ສ່ວນເຊເລັນສກີກໍແມ່ນຂໍຫຍັງ? ຂໍອາວຸດ ຊຶ່ງອາເມລິກາເອງກໍເຈັບຫົວ ມັນຈະໄປຂໍໃສລະບາດນີ້ ຂໍໃສລະ? ອາເມລິກາກໍບໍ່ມີ ຝຣັ່ງກໍບໍ່ມີ ອັງກິດກໍບໍ່ມີ ເຢຍລະມັນກໍບໍ່ມີເດ້ ມັນຈະໄປຂໍໃສ? ດຽວນີ້ປ້ວນປ່ຽນໄປແຖວອາເມລິກາໃຕ້ ຊຶ່ງມີອາວຸດລັດໂຊວຽດເກົ່າທີ່ຂາຍຢູ່ໃນຫັ້ນເນາະ ມີບຣາຊິນ ທຸກປະເທດຫັ້ນແຫຼະທີ່ມີຢູ່ຫັ້ນ ຖາມ. ສ່ວນບຣາຊິນຕອບແນວໃດ? ຕອບຊັດເຈນເລີຍ ພວກເຮົາຈະບໍ່ຂາຍອາວຸດທີ່ຈະສົ່ງໄປອຸກຣາຍນາ ເພື່ອໄປຂ້າຄົນຣັດເຊຍ ພວກເຮົາຈະບໍ່ໃຫ້. ສະເໜີເງິນມາເທົ່າໃດກໍເອົາມາໂລດ ພວກເຮົາບໍ່ໃຫ້ ເພາະວ່າຄັນເອົາໄປຂ້າຄົນຣັດເຊຍແລ້ວ ພວກເຮົາບໍ່ໃຫ້ເນາະ. ບຣາຊິນຕອບຊັດເຈນແລ້ວ ເພາະວ່າຊິຂາຍຫຍັງ ຖືວ່າພວກເຈົ້າບໍ່ມີຫຍັງແລ້ວ ດຽວນີ້ສົງຄາມຢູ່ໃສບໍ່ມີເລີຍ ຊິໄປຊື້ເຮັດຫຍັງອາວຸດ ຄັນບໍ່ແມ່ນຊື້ໄປອຸກຣາຍນາ ໄປຂ້າຄົນຣັດເຊຍເຂົາ. ສະນັ້ນເພື່ອບໍ່ຢາກຖືກຂໍ້ລະຫາວ່າ ໄປເປັນອັນນັ້ນ ປ້ອນອາວຸດຫຍັງຕ່າງໆໃຫ້ ເພື່ອໄປສູ້ຮົບກັບຣັດເຊຍ ບຣາຊິນຕອບປະຕິເສດເລີຍ ຂ້ອຍບໍ່ຂາຍ ຂ້ອຍບໍ່ຂາຍ. ເງິນບໍ່ມີບໍ ກໍບໍ່ເອົາ ເພາະວ່າບໍ່ຢາກເປັນສັດຕູກັບຣັດເຊຍ ໃຫ້ເຂົ້າໃຈນະເນາະ. ນີ້ແຫຼະ ສະນັ້ນແຫຼະ ດຽວນີ້ບັນດາປະເທດຕ່າງໆທີ່ວ່າຢູ່ໃນເອີຣົບນະ ມັນບໍ່ມີແລ້ວ ອາວຸດບໍ່ມີແລ້ວ ມີມາລັອກຕອກແຕັກໄປຊັ້ນແຫຼະເນາະ. ເພາະຂົນມາອັນເຮັດສົງຄາມຢູ່ອັນອຸກຣາຍນານີ້ ເຂົາຂົນມາເກືອບໝົດທົ່ວເອີຣົບແລ້ວເນາະ ທົ່ວເອີຣົບແລ້ວ. ແມ້ແຕ່ໂຮງງານກໍຍັງເອົາມາຕັ້ງຢູ່ໃນອຸກຣາຍນາ. ດຽວນີ້ອຸກຣາຍນາບໍ່ຈັກແນວຊິເຮັດແລ້ວ ເພາະວ່າສ້າງອາວຸດ ໂຮງງານອາວຸດທີ່ມາຕັ້ງຢູ່ໃນອຸກຣາຍນາ ຣັດເຊຍທຳລາຍ ລູກຍາວນີ້ແຫຼະທຳລາຍເນາະ. ແມ້ແຕ່ເອົານາຍທະຫານອັນຕາເວັນຕົກນະໄປຢູ່ໃນໂຮງແຮມ ຣັດເຊຍກໍຍິງ ເສຍຫາຍມັນໄປໂຮງແຮມ ເພາະໂຮງແຮມຮັບເດ້ເນາະ. ຄັນໂຮງແຮມປະຕິເສດເປັນໃດ ເຈົ້າຂອງໂຮງແຮມກໍຊິຖືກຕາຍຄືກັນ ປະຕິເສດບໍ່ໄດ້. ແຕ່ພວກມັນກໍພາກັນຂົນມາຈາກຝຣັ່ງ ອັງກິດ ຈາກອີ່ຫຍັງ ຂົນເຂົ້າໄປແລ້ວໄປປະໂຮງແຮມ ປະເຫັນເດ້ ຣັດເຊຍຮູ້ກໍຣັດເຊຍຍິງ ທຳລາຍໂຮງແຮມຫັ້ນນະ. ບໍ່ແມ່ນຂອງຣັດເຊຍເນາະ ຂອງພວກທີ່ສະໜັບສະໜູນການສູ້ຮົບຕ້ານຣັດເຊຍຂອງອຸກຣາຍນາ ທຳລາຍເລີຍ. ເຊເລັນສກີອອກມາບອກ ມາຮ້ອງ ມາຂໍ ມາເວົ້າ ໄປທຳລາຍໂຮງແຮມວ່າຊັ້ນ ພວກເຮົາກໍບໍ່ມີໂຮງແຮມແລ້ວບັດນີ້. ເອົ້າ ຣັດເຊຍກໍວ່າ ເອົ້າ ມັນບໍ່ແມ່ນຂ້ອຍທຳລາຍໂຮງແຮມ ຂ້ອຍທຳລາຍທະຫານທີ່ເຂົ້າມາເພື່ອເຂັ່ນຂ້າປະຊາຊົນຣັດເຊຍ. ຟັງເອົາໃຫ້ດີເນາະ ຟັງເອົາໃຫ້ດີ. ນີ້ ສະນັ້ນແຫຼະ ອັນນີ້ແຫຼະ ອັນຈຶ່ງວ່າເຮັດແນວໃດກໍເຮັດ ມາຮອດວັນນີ້ ເຫັນໄດ້ທຸກຢ່າງແລ້ວເນາະ ວ່າປະເທດແຕ່ລະປະເທດທີ່ເຮັດສົງຄາມຢູ່ໃນນີ້ ລວມທັງໝົດຝ່າຍຕາເວັນຕົກເນາະ ຝ່າຍຕາເວັນຕົກນີ້ລວມທັງໝົດເລີຍ ບໍ່ມີປະເທດໃດວ່າບໍ່ໄດ້ສົ່ງອາວຸດໃຫ້ອຸກຣາຍນາເບື້ອງຕົ້ນ. ຫຼັງຈາກນັ້ນມາ ຫຼັງຈາກເຫັນຣັດເຊຍຕໍ່ຕ້ານຄືນແລ້ວ ອີ່ຫຍັງຄືນແລ້ວ ຝ່າຍຕາເວັນຕົກຫຼາຍປະເທດ ກໍບໍ່ຍອມໃຫ້ບາດນີ້ເນາະ ບໍ່ຍອມໃຫ້ອາວຸດ. ຫຼາຍປະເທດ ຜ່ານມານີ້ພາກັນຂົນໃຫ້ ໂດຍສະເພາະເອົາອາວຸດອາເມລິກາແຫຼະ ຜ່ານອີຕາລີ ຜ່ານອີສປານ ຜ່ານອັນອີ່ຫຍັງຕ່າງໆເນາະ ເຂົ້າມາ ມາໃຫ້ໂຣມານີ ເອົາໂຣມານີມາ ມາໃຫ້ໂປໂລຍ ເອົາໂປໂລຍມາ. ສຸດທ້າຍເປັນແນວໃດ? ເບິດ ອາວຸດເບິດ. ມາຮອດມື້ນີ້ເປັນຫຍັງເຂົາຈຶ່ງຢາກເຈລະຈາ? ຄືຂ້າພະເຈົ້າເຄີຍເວົ້າແຕ່ດົນພຸ້ນແຫຼະ ກ່ອນເກີດປະຕິບັດການພຸ້ນແຫຼະ ພວກນີ້ມັນບໍ່ມີຫຍັງເບິດ. ຖ້າວ່າມັນຊິປະລາໄຊແລ້ວມັນຂໍເຈລະຈາ ເຄີຍເວົ້າມາແລ້ວເນາະ. ແລ້ວມາມື້ນີ້ມັນຂໍເຈລະຈາ ກໍສະແດງວ່າມັນປະລາໄຊແລ້ວ. ເພື່ອເຮັດແນວໃດບໍ່ໃຫ້ເສຍໜ້າ ຂໍເຈລະຈາ. ຄັນວ່າຣັດເຊຍບອກວ່າ ຂ້ອຍບໍ່ເຈ ດຽວນີ້ຂ້ອຍຕີໄປເລີຍນີ້ ພວກເຈົ້າບໍ່ປະຕິບັດເງື່ອນໄຂຂອງຂ້ອຍ ໜຶ່ງ ສອງ ສາມ ນີ້ ຂ້ອຍບໍ່ເຈ. ບໍ່ມີໜ້າບັກໃດດອກຊິກ້າຂົນອາວຸດເຂົ້າມາຕີຕໍ່. ເຊີນໂລດ ຮວມໂຕໝົດປະເທດຝຣັ່ງຫັ້ນນະ ຄັນມັນໄດ້ 100% ຫັ້ນນະ ມາເລີຍ ຍົກທີມມາເລີຍ 70-80 ລ້ານຫັ້ນ ເອົາມາໂລດ. ເພາະວ່າມັນບໍ່ມີດອກ ປະຊາຊົນຊິໄປສະໜັບສະໜູນອັນມາກຣອນນັ້ນປານນັ້ນ ຢ່າງກໍ 20% ເທົ່ານັ້ນແຫຼະໄປ ທີ່ຍັງຫູໜວກຕາບອດ. ປະຊາຊົນສ່ວນຫຼາຍເຂົາອີ່ມໂຕແລ້ວ ອີ່ມນຳພວກອົບພະຍົບກໍພໍແຮງແລ້ວ. ຈັກມາຈາກອັນຕາເວັນອອກກາງ ຈັກໄປຈາກອຸກຣາຍນາ ໄປສ້າງຄວາມເດືອດຮ້ອນໃຫ້ປະຊາຊົນເຂົາຢູ່ຫັ້ນ ບໍ່ແມ່ນງ່າຍເນາະ. ເຢຍລະມັນກໍພໍເຢຍລະມັນແລ້ວ. ຄັນວ່າແນ່ຍົກມາໂລດ ເບິດປະຊາຊົນເຢຍລະມັນຫັ້ນນະ ຄັນວ່າພ້ອມພຽງຮຽງໃຈກັນ ເອົາມາໂລດ. ມັນຫາກບໍ່ມີດອກແນວນັ້ນເນາະ. ຄັນມັນມີແນວນັ້ນດີ ຣັດເຊຍທຳລາຍບາດດຽວໃຫ້ມັນແລ້ວເລີຍ. ກໍຍ້ອນວ່າມັນມີຄົນດີຄົນບໍ່ດີປົນກັນຫັ້ນແຫຼະ ຣັດເຊຍຈຶ່ງວ່າຂັດຈ້ອນ ຕີແຕ່ຝ່າຍອັນພວກທີ່ມັນບໍ່ດີ. ຄັນຂັດຈ້ອນແນວນັ້ນມັນຍາກເດ້ໃນການໂຈມຕີແຕ່ລະຄັ້ງ ບໍ່ຄືອຸກຣາຍນາເດ້ ມັນຕີຊະເລີຍ ເຮືອນປະຊາຊົນກໍຕີ ເດັກນ້ອຍກໍຂ້າ ອີ່ຫຍັງກໍຂ້າ ຮູບພາບມີເບິດ ແຕ່ເອົາລົງບໍ່ໄດ້. ເດັກນ້ອຍ 2 ປີ 3 ປີນະ ປັນຍ່າງກາຍປືນມັນຍິງຖິ້ມໂລດ. ບໍ່ແມ່ນຟາຊິດເຮັດເດ້ ຄືກັບອິດສະຣາແອນເຮັດກັບອັນຊາວປາແລັສຕິນຫັ້ນແຫຼະ ເຫັນບໍ່? ບົມໂຍນໃສ່ ຕາຍເທື່ອລະ 100 200 ທະຫານບໍ່ຕາຍ ມັນບໍ່ແມ່ນທະຫານ ແມ່ນປະຊາຊົນເນາະ. ແລ້ວສະຫະປະຊາຊາດເຮັດຫຍັງຢູ່? ນັ່ງອົມຂີ້ແຂ້ວຢູ່ ເຫັນບໍ່? ບໍ່ຕີງ. ນີ້ ແລ້ວໂລກນີ້ມັນຊິຢູ່ໄດ້ແນວໃດຕໍ່ໄປ? ມັນຢູ່ບໍ່ໄດ້ ຖ້າບໍ່ຂ້າກັນ ບໍ່ຕີກັນ ບໍ່ຕີອີ່ຫຍັງກັນຕ່າງໆນານາ ບໍ່ກຳຈັດພວກນີ້ອອກນີ້ ມັນຢູ່ບໍ່ໄດ້ຕໍ່ໄປນີ້ ຢູ່ບໍ່ໄດ້ອີ່ຫຼີ. ເພາະພວກນີ້ມັນສ້າງເຄືອຂ່າຍມາຫັ້ນນະ 190 ປະເທດຫັ້ນມີເບິດ ມັນສ້າງໝົດທຸກປະເທດ. ໃນເມື່ອມັນຊິປະລາໄຊແລ້ວ ມັນກໍໄປຊອກຫາເອົາບັນດາປະເທດທີ່ດ້ອຍພັດທະນາທັງຫຼາຍຫັ້ນແຫຼະ ໂຍນເງິນໃຫ້ດ້າມແສນສອງແສນໂດລານີ້ ກໍວ່າໄປຊ່ວຍເຫຼືອລ້າ ເພື່ອໄປເອົາໃຈ ເອົາແຮງສະໜັບສະໜູນເນາະ. ມັນມີຫຼາຍບໍ່? ຄັນມີຫຼາຍມັນເອົາມາແມ ໃຊ້ໜີ້ສົງຄາມໃຫ້ລາວແມ ຖິ້ມລູກບົມຕັ້ງວ່າ 3-4 ລ້ານໂຕນ. ອັນນີ້ຈັບເງິນມາ 10,000 ໂດລາມາໂຍນໃຫ້ ຊ່ວຍເຫຼືອລ້າ ໄປນັ່ງຖ່າຍຮູບກັນເປັນສິບພຸ້ນ. ນີ້ ແຕ່ວ່າມັນສ້າງພາບເຮັດໃຫ້ຊາວໂລກມັນເຫັນ ຫຼືວ່າພວກອັນທີ່ສະໜັບສະໜູນມັນເຫັນ ມັນກໍເອົາຂ່າວໂຕນັ້ນມາດ່າເຮົາບັດນີ້ເນາະ. ນີ້ ຊ່ວຍເຫຼືອ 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 ມັນຊ່ວຍຫາຫຍັງ 10,000 ໂດລາ ຊ່ວຍຫາຫຍັງ? ແລ້ວພາກັນຮັບເອົາແບບອັນບໍ່ມີກຽດສັກສີອີກເນາະ. ເງິນ 10,000 ນະ ປະຊາຊົນລາວເຮັດເອງຍັງໄດ້ ຂະໜາດລູກບົມ 3 ລ້ານໂຕນມາຖິ້ມນີ້ ລາວຍັງບໍ່ໄດ້ຂໍເງິນໄປ ເອົາໄປຍິງຫົວມັນ ເອົາໜ້າທະນູນີ້ຍິງກັນຫຼິ້ນກັນໄດ້. ອັນນີ້ມັນເອົາໃຫ້ຈັດກັນຄັກແນ່ ຮັບ ມັນກໍໄປໂຄສະນາຢູ່ພຸ້ນແຫຼະ ຢູ່ນອກພຸ້ນແຫຼະ ພວກຢູ່ນອກພຸ້ນກໍດີໃຈແຫຼະເນາະ ມີອັນດ່າເຮົາເດ້ ເດ້ ເອົາເງິນໄປໃຫ້ແລ້ວ ຊ່ວຍເຫຼືອແລ້ວ ຄືບໍ່ເຫັນຈະເລີນຈັກເທື່ອ. ສະນັ້ນການຮັບເອົາການຊ່ວຍເຫຼືອນີ້ ມັນຕ້ອງໄດ້ເບິ່ງລະອຽດຄັກແນ່ ບໍ່ແມ່ນວ່າເຫັນເງິນມາ 10,000 20,000 ກໍເອົາເບິດ. ມັນບໍ່ຕ່າງຫຍັງກັບອັນຜູ້ໃຫຍ່ໄປຍົວະເດັກນ້ອຍນັ້ນແຫຼະ ເອົ້າ ມຶງເອົານີ້ໄປກິນຟຣີ ຈັກແມ່ນຢາບ້າ ຈັກແມ່ນອີ່ຫຍັງແຫຼະ ມັນຍັດໃສ່ໃນຫັ້ນໃຫ້ກິນ ເພື່ອໃຫ້ມັນຕິດ ມື້ໜ້າມຶງຊິໄດ້ຫາເງິນໄປຊອກເອົາບາດນີ້ ບໍ່ມີເງິນແລ້ວກໍຂໍເອົາດິນມຶງມາ ມາຈຳກູ ກູຊິເອົາໃຫ້ ຫາເງິນໃຊ້ບໍ່ໄດ້ ກູຍຶດດິນດອນຕອນຫຍ້າເນາະ. ບັດແລ້ວແມ່ນໃຜເສຍຫາຍ? ກໍລູກເຕົ້າລາວຄົນຫັ້ນແຫຼະເສຍຫາຍ. ກໍຍ້ອນຫຍັງ? ຍ້ອນບໍ່ຄຶດເນາະ ຂາດຄວາມຄຶດ ເຫັນແກ່ໄດ້ ບໍ່ຮູ້ວ່າເຂົາຊິທຳລາຍໂຕເອງ. ມັນກໍບໍ່ຕ່າງຫຍັງກັບພວກເຂົາມາແຕ່ງງານນີ້ແຫຼະເນາະ ແຕ່ງງານ ມັນກໍມີພວກໄປຍົວະອີກ 100 ລ້ານ 200 ລ້ານ ແຕ່ງໄປ ໄປຮອດພຸ້ນເຂົາໄປຂາຍກັນ ຫຼາຍຄົນກໍຈົ່ມມາເນາະ. ໃຫ້ຈຳໄວ້ວ່າຊັ້ນ ມີບໍ່ຄົນດີກໍມີ ແຕ່ວ່າພວກດີຫັ້ນເຂົາກໍມາເຮັດຖືກຕ້ອງຕາມກົດໝາຍໝົດ ເຂົາຈຶ່ງໄປ. ອັນນີ້ວ່າໄດ້ 200-300 ລ້ານໄປພຸ້ນຈຶ່ງຄ່ອຍເຮັດ ເຫັນບໍ່? ຄັນຊັ້ນມັນກໍບໍ່ມີການປາບພວກອັນຂະບວນການໂຕນີ້ດອກ ຈົນໄດ້ຈີນມາປາບເອງຢູ່ໃນເຂດອາຊຽນນີ້ ຈັກຢູ່ປະເທດໃດປະເທດໃດເຕັມ ຈັບກັນເມືອເປັນ 100 200 700-800 ພຸ້ນ ເຫັນບໍ່? ສະນັ້ນອັນນີ້ກໍຄືກັນ ຕ່າງແຕ່ວ່າຂະບວນການພວກນີ້ມັນແນບນຽນກວ່າອັນຂະບວນການອັນນັ້ນ call center ເນາະ ມັນແນບນຽນກວ່າ ມັນເຮັດແບບຄືການສ້າງການຊາທີ່ມີລະບົບລະບຽບຄັກແນ່. ດຽວນີ້ມັນກໍຍັງອະນຸມັດຄືເກົ່າ ອາເມລິກາກໍເອີ້ນເຢຍລະມັນໄປ ດຽວນີ້ມຶງໃຊ້ໜີ້ໃຫ້ກູແດ່ ເຮັດຕົວນັ້ນຕົວນີ້ ແຕ່ໄປມຶງຢ່າເວົ້າວ່າໃຊ້ໜີ້ໃຫ້ກູ ມຶງຕິດໜີ້ກູດຽວນີ້ ມຶງປະລາໄຊສົງຄາມກັບກູນີ້ ມຶງໄປໃຊ້ໃຫ້ເຂົາ ນີ້ ບ້ານນີ້ 20,000 ບ້ານນີ້ 30,000 ນີ້ ຊື້ເອົາໄວ້ນີ້ ເຮັດຫຍັງໃຫ້ເຂົາກໍເຮັດ ແຕ່ບໍ່ໃຫ້ມັນເປັນເສດຖະກິດທີ່ຖາວອນໄດ້ ເອົາໄປໃຫ້ແລ້ວໃຫ້ມັນຈົບຢູ່ຫັ້ນ ກິນບໍ່ໄດ້ ພັດທະນາຕໍ່ບໍ່ໄດ້. ເຂົາເຮັດແນວນັ້ນ ເຂົາໃຫ້ແຕ່ດ້ານໃດທີ່ວ່າມັນບໍ່ຂະຫຍາຍຕົວ ບໍ່ມີຜົນປະໂຫຍດຕໍ່ເສດຖະກິດຂອງຊາດ ບໍ່ມີຜົນປະໂຫຍດຕໍ່ອັນຊີວິດການເປັນຢູ່ຂອງປະຊາຊົນ ເອີ້ນວ່າເຮັດເອົາໜ້າ ໄດ້ມາຊ່ວຍເຫຼືອເນາະ. ເຂົາເຮັດກັນແນວນັ້ນ ທຸກປະເທດເຂົາເຮັດດຽວນີ້ ດ້ອຍພັດທະນານີ້ເຂົາແຮ່ງໄປ ເພື່ອຫຍັງ? ເພື່ອສຽງຂ້າງໜ້າຢູ່ໃນສະຫະປະຊາຊາດ. ໂອ້ ເຂົາກໍດີຕໍ່ເຮົາ ບໍ່ອອກສຽງ ໃຜຊິຄັດຄ້ານເຂົາກໍຢ່າ ເຮົາບໍ່ອອກສຽງ ເປັນແນວນັ້ນ. ອັນນີ້ເຂົາຫາຊື່ສຽງໂດຍທາງອ້ອມ ເວົ້າຊັ້ນເດ້ເນາະ. ເພາະວ່າດຽວນີ້ນີ້ນະ ເຂົາຮູ້ແລ້ວວ່າລະບົບຂອງເຂົານີ້ກຳລັງຈະຖືກມ້າງເພ ຈະຖືກມ້າງເພ. ສະນັ້ນເຂົາພະຍາຍາມເຮັດແນວໃດກໍຢ່າ ດຽວນີ້ເຂົາເລີ່ມຂັດຂວາງທຣຳນີ້ ເພາະວ່າທຣຳນີ້ເປັນຕົວການອັນໜຶ່ງທີ່ໄປມ້າງເພລະບົບຂອງເຂົາ. ລະບົບຂອງເຂົານີ້ຍືນຍາວມາຈັກກີ່ປີແລ້ວເນາະ. ແລ້ວຊ້ຳບໍ່ພໍນີ້ ເຂົາເຮັດໃສ່ຣັດເຊຍນີ້ນະ ນັບແຕ່ມື້ທີ່ປະທານາທິບໍດີປູຕິນນີ້ຂຶ້ນມານີ້ ເຂົາແຮ່ງເຮັດໜັກ ເຊີນໄປ ປ່ອຍເງິນສອງສາມພັນລ້ານ ຂໍເຮັດອັນນັ້ນ ຂໍເຮັດອັນນີ້ຢູ່ນັ້ນ. ສະໄໝນັ້ນປະທານາທິບໍດີປູຕິນຕອບແນວໃດ? ພວກເຮົາບໍ່ຕ້ອງການເງິນພວກເຈົ້າ ຊິມາສ້າງອັນນັ້ນສ້າງອັນນີ້. ຄັນເອົາເງິນໃຫ້ລະເອົາເງິນ ຢ່າສູ່ເອົາຄົນມານະ. ເພາະວ່າພວກເຮົາກໍມີວິຊາການ ເຮັດເອງກໍໄດ້ ຂຶ້ນດາວທຽມກໍຍັງໄດ້ແລ້ວ ອັນຂອງສ່ຳນີ້ແຕ່ຕາຍເຮັດຫຍັງຊິເຮັດບໍ່ໄດ້ ເຫັນບໍ່? ສະນັ້ນແຫຼະ ຄັນບໍ່ຊັ້ນແລ້ວເຂົາບໍ່ໃຫ້ ບໍ່ໃຫ້ກໍຢ່າຫົວມັນ ເອົາບ່ອນອື່ນ. ແຜ່ນດິນກວ້າງໃຫຍ່ໄພສານແນວນີ້ ໄປຢືມໃຜ ໃຜຊິບໍ່ໃຫ້ເນາະ? ມັນກໍພະຍາຍາມຂັດຂວາງ ບັດນີ້ສ້າງອົງກອນນັ້ນມາ ສ້າງອົງກອນນີ້ມາເພື່ອຕໍ່ຕ້ານ ບັດນີ້ເຮັດອັນນີ້ບໍ່ຖືກປະຊາທິປະໄຕ ບໍ່ແມ່ນລະບົບປະຊາທິປະໄຕ ເຮັດອັນນີ້ບໍ່ແມ່ນສິດທິມະນຸດ ບໍ່ຖືກກັບສິດທິມະນຸດຂອງສະຫະປະຊາຊາດ ເຮັດອັນນີ້ນີ້ເຮັດໃຫ້ທຳລາຍສະພາບສິ່ງແວດລ້ອມ. ບັດຣັດເຊຍຖາມຄືນວ່າ ສິ່ງແວດລ້ອມຢູ່ອາເມລິກາຫັ້ນນະ ຕັດຕົ້ນໄມ້ຈົນໝົດປະເທດແລ້ວນະ ດຽວນີ້ອາເມລິກາໃຊ້ຫຍັງໄດ້ເຂົ້າໄປໃນອັນອົງກອນສິ່ງແວດລ້ອມສາກົນ? ບໍ່ມີ. ຊ້ຳບໍ່ພໍຖອນໂຕອອກຈາກທຸກອົງກອນບາດນີ້. ສ່ວນຣັດເຊຍຫັ້ນ ບອກວ່າສ້າງຢູ່ປະເທດຣັດເຊຍພີ້ນະ ໄປຜິດທຳມະຊາດມັນຢູ່ບ້ານມັນພຸ້ນ. ນີ້ເຂົາເອົາມາເວົ້າ. ຄັນຊິສ້າງອັນນີ້ ວ່າ ໂອ້ ຢູ່ຫັ້ນມີເຕົ່າຄຳເດ້ ມີໂຕໜຶ່ງ. ຄັນຊັ້ນກໍລ້ຽງແມ່ນລ້ຽງປະຊາຊົນເຂົາ. ມູນຄ່າທີ່ເຂົາສ້າງ ສາມາດສ້າງລາຍຮັບໄດ້ປີໜຶ່ງ 1,000 2,000 ລ້ານ ກະຈ່າຍເຂົາປີລະ 2-3,000 ລ້ານ ເພື່ອຮັກສາເຕົ່າໂຕດຽວ. ເຮັດໄດ້ບໍ່ບາດນີ້? ເຮັດບໍ່ໄດ້ ວ່າຢາກອະນຸລັກ. ອັນນີ້ແມ່ນພວກຂັດຂວາງການພັດທະນາທັງໝົດແຫຼະ ພວກນີ້ນະ. ມັນບໍ່ແມ່ນພວກອັນແນວຄິດພັດທະນາ. ຄັນແນວຄິດພັດທະນາມັນຕ້ອງຫາວິທີເນາະ ບໍ່ແມ່ນຊິມາຂັດຂວາງ. ໃນເມື່ອປະຊາຊົນສ່ວນຫຼາຍຢາກໄດ້ລະ ແທນທີ່ວ່າຊິໄປຊ່ວຍພັດທະນາໃຫ້ເຂົາ ໄປຫາຂັດຂວາງ. ເປັນຫຍັງເຂົາຂັດຂວາງ? ກໍຍ້ອນວ່າເຂົາບໍ່ຢາກໃຫ້ປະເທດເຈົ້າຫັ້ນຈະເລີນ, ບໍ່ຢາກໃຫ້ປະເທດເຈົ້າຫັ້ນມີເຕັກໂນໂລຊີຫຍັງທັງໝົດ, ຢາກໃຫ້ຢູ່ຄືເກົ່າຫັ້ນ, ຢູ່ສ່ຳເກົ່າຫັ້ນ. ເພາະມັນຊິໄດ້ເຂົ້າມາຍຶດເອົາງ່າຍໆ ເມື່ອຄົນຈ້າໄປຕະຫຼອດຫັ້ນນະເນາະ, ບໍ່ມີການສຶກສາໄປ ໂງ່ໄປ ໂງ່ໄປ ລຸ້ນພໍ່ລຸ້ນລູກລຸ້ນຫຼານແຮ່ງໄປຕະຫຼອດແຫຼະ ຄັນບໍ່ມີການສຶກສາ. ອັນນີ້ ສະນັ້ນເຫັນບໍ່ ຈີນກັບຣັດເຊຍເຂົາຈຶ່ງເອົາລະບົບການສຶກສານີ້ເປັນໜຶ່ງເລີຍ ເປັນໜຶ່ງເລີຍ. ທຸກຄົນຕ້ອງຮຽນ ຕ້ອງບັງຄັບໃຫ້ຮຽນ ບໍ່ແມ່ນຊິວ່າໃຫ້ຈ້າງຮຽນ ບັງຄັບໃຫ້ຮຽນ. ຄັນບັງຄັບໃຫ້ຮຽນແນວໃດບັດນີ້? ບໍ່ແມ່ນຊິເອົາພໍ່ແມ່ວ່າ ໄປຮຽນໂຮງຮຽນນີ້ ໃຜມີເງິນຢາກໄປຮຽນເອກະຊົນໄປໂລດ ແຕ່ວ່າລະບົບຂອງລັດນີ້ນະ ຕ້ອງບັງຄັບໃຫ້ຮຽນ ບໍ່ແມ່ນຊິບັງຄັບໃຫ້ໄປເຂົ້າໂຮງຮຽນຈ້າງ. ເຂົາເຮັດແນວນັ້ນ ສຸດທ້າຍຄົນມັນກໍຮູ້ຈັກ ເພາະໃນການຮຽນໃນໂຮງຮຽນຂອງລັດມັນມີທຸກລະບົບ ມີການອອກແຮງງານ ມີການຫົວຄິດປະດິດສ້າງ ສ້າງອັນນັ້ນສ້າງອັນນີ້ ອອກແຮງງານເຮັດຫຍັງ ເຮັດອັນນັ້ນເຮັດອັນນີ້ ເດັກນ້ອຍມັນກໍຮູ້ແຕ່ຍັງນ້ອຍພຸ້ນ. ແຕ່ວ່າພວກນັ້ນມັນເອົາຫຍັງມາເວົ້າບັດນີ້ ນຳໃຊ້ແຮງງານເດັກນ້ອຍ ຜິດກົດໝາຍເພິ່ນອີກ ເຫັນບໍ່? ອັນນີ້ແມ່ນວິທີການເພື່ອເຮັດແນວໃດໃຫ້ເດັກນ້ອຍບໍ່ຮູ້ອອກແຮງງານ. ຄັນບໍ່ຮູ້ອອກແຮງງານເດ ໃນເມື່ອມັນຕົກຢູ່ໃນສະພາບທີ່ຂັດສົນ ມັນບໍ່ຮູ້ເຮັດເລີຍ ນັ່ງເບິ່ງຖ້າກິນເງິນຢ່າງດຽວ ບໍ່ຮູ້ອອກແຮງງານ ບໍ່ມີຫົວຄິດປະດິດສ້າງ. ແທນທີ່ເມື່ອກ່ອນນີ້ ຂ້າພະເຈົ້າກໍເຄີຍເປັນເດັກນ້ອຍ ໄປຮຽນຢູ່ໂຮງຮຽນກອງທັບເຂດວຽງໄຊ ຂຸດດານຜັກ ເຫັນບໍ່? ປູກຜັກ ໄປຫາຟືນມາດັງໄຟຕົ້ມນ້ຳ ເອົ້າ ໄປຫາຢູ່ຫາກິນ ຫາສະປອກສະປາໄປຊັ້ນແຫຼະ ວ່າຈະມີຫ້ວຍຮ່ອງຄອງບຶງຢູ່ໃສໄປ ຂຸດໜອງປາ ປູກຝັງລ້ຽງສັດ ອັນໜອງໃຫຍ່ໆຢູ່ວຽງໄຊຫັ້ນ ກໍແຮງງານຜູ້ໜຶ່ງແຫຼະເຂົ້າໄປຂຸດຢູ່ໃນຫັ້ນເນາະ. ຕະກີ້ເອົາຄົນຂຸດເອົາເດ້ ນ້ອຍ ແຕ່ວ່າໄດ້ໄປເຮັດ. ສະໄໝນັ້ນມີໃຜບໍ່ເວົ້າໄປໃຊ້ແຮງງານເດັກ? ບໍ່ມີ. ແຕ່ວ່າເດັກນ້ອຍກໍເຮັດບໍ່? ເຮັດ. ໃນເມື່ອມັນເຄີຍອອກແຮງງານແລ້ວ ມັນກໍເຮັດໄດ້. ໝູ່ຢຽບຊ້ອນເຕັມ ເຮົາກໍຢຽບຊ້ອນເຄິ່ງໜຶ່ງ ກໍເທົ່ານັ້ນເນາະ. ແຕ່ວ່າມັນກໍຮູ້ອອກແຮງງານ. ຄັນໃນເມື່ອສະພາບເສດຖະກິດ ບາດມັນໃຫຍ່ມາ ໃນສະພາບເສດຖະກິດມີອັນປ່ຽນແປງ ມັນກໍຮູ້ວິທີຫາຢູ່ຫາກິນ ບໍ່ຕາຍເນາະ. ເພາະແຜ່ນດິນລາວມັນຍັງມີຢູ່ ມີໄຮ່ມີນາມີຫຍັງຢູ່ ຕ່າງແຕ່ວ່າເງື່ອນໄຂມັນບໍ່ຄົບຖ້ວນ. ດິນແຫ້ງ ບໍ່ມີນ້ຳ ເຮັດແນວໃດຊິໄດ້ນ້ຳ? ຂຸດນ້ຳສ້າງ ເຫັນບໍ່? ຄັນວ່າບໍ່ມີເງິນຂຸດ ກໍຂຸດເອງນີ້ແຫຼະ ແຮງງານນີ້ແຫຼະຂຸດເອົາ. ມັນຊິມີເທົ່າໃດວະ ຂຸດນ້ຳສ້າງ ມື້ລະ 2-3 ແມັດກໍຂຸດໄດ້ຕົວະ. ແຕ່ວ່າດຽວນີ້ເຮົາມາສອນໃຫ້ເດັກນ້ອຍນີ້ຂີ້ຄ້ານ. ຄັນຄົນຂີ້ຄ້ານແລ້ວຫຍັງ? ມັນບໍ່ມີປັນຍາ ບໍ່ມີສະໝອງ ສະໝອງບໍ່ພັດທະນາ. ມັນເປັນແນວນັ້ນ. ສະນັ້ນ ພວກລະບົບທີ່ວ່າປົກຄອງໂລກຢູ່ຄຸມື້ນີ້ນະ ມັນຈຶ່ງເຮັດແນວໃດກໍຢ່າໃຫ້ຄົນນີ້ຂີ້ຄ້ານ ໃຫ້ຄົນນີ້ບໍ່ມີການພັດທະນາ. ຕ້ອງຊ່ວຍເຫຼືອ ຕ້ອງໃຫ້ເຂົ້າມັນກິນ ບໍ່ໃຫ້ມັນອຶດມັນຫິວ. ເຂົາເວົ້າໄປແນວນັ້ນ ເຮັດໃຫ້ຄົນນີ້ຢາກສະບາຍ. ຄັນຢາກສະບາຍ ບໍ່ຢາກອອກແຮງງານເດ້ບັດນີ້ເນາະ ບໍ່ຢາກອອກແຮງງານ. ເພາະວ່າຫຍັງ? ການອອກແຮງງານຫັ້ນມັນເມື່ອຍ. ສຸດທ້າຍມັນກໍມາເຮັດແນວນັ້ນໃຫ້ລະບົບການສຶກສາ ທຸກປະເທດດຽວນີ້ ເອົາໄປເອົາມາ ເຫັນຫຍັງກໍຢ່າທີ່ເຂົາເວົ້າ ເຫັນດີໄປນຳເຂົາເບິດ. ເພາະວ່າຄິດວ່າເຂົາເວົ້າຖືກ ຄິດວ່າເຂົາເວົ້າມີຄວາມຈິງ. ແມ່ນ ຜູ້ທີ່ເຂົາສອນກັນມາ ເຂົາສົ່ງເສີມກັນມາ ເຂົາສະຫຼາດ ເຂົາເຫັນ ເຂົາຮູ້ ຮູ້ວິທີ ເຂົາເອີ້ນວ່າ ດຽວນີ້ພາກັນເວົ້າວ່າມົນດຳ ມັນມີມົນດຳ. ມັນບໍ່ແມ່ນມົນດຳ ກໍຍ້ອນສະໝອງຂອງເຂົາມັນພັດທະນາ ແລ້ວເຂົາພັດທະນາໃນທາງໃດ? ທຳລາຍຜູ້ອື່ນ. ມັນບໍ່ແມ່ນທາງພັດທະນາໃນການສ້າງຄົນໃຫ້ມີຄວາມຈະເລີນ ມີຄວາມຮຸ່ງເຮືອງ. ມັນສ້າງຂຶ້ນມາເພື່ອໃຫ້ໄປທຳລາຍປະເທດອື່ນ ເພື່ອເຮັດແນວໃດ? ໃຫ້ໄດ້ໄປຍຶດຄອງປະເທດນັ້ນໃຫ້ມັນໄດ້ ທຳລາຍຊົນເຜົ່ານັ້ນໃຫ້ມັນເບິດ. ກໍຄືເຂົາທຳລາຍອາເມລິກາຫັ້ນແຫຼະ ເຜົ່າອິນເດຍແດງຈາກຄົນ 100 ປາຍລ້ານ ມາເຫຼືອຄົນສອງສາມໝື່ນດຽວນີ້ນະ. ກົກເຄົ້າອາເມລິກາແທ້ໆ ເຫຼືອຄົນສອງສາມໝື່ນ ແລ້ວສອງສາມໝື່ນຄົນມີການພັດທະນາບໍ່? ບໍ່ມີດຽວນີ້ເນາະ ໜ້ອຍຄົນ. ຍິ່ງເຂົາຢູ່ດົນໄປ ເຂົາຍິ່ງຊິກຳຈັດຖິ້ມ. ເພາະຫຍັງ? ເພາະວ່າເຂົາຍຶດດິນແດນເຂົາຫັ້ນໄດ້ແລ້ວ ຈົນອອກແມ່ແຜ່ລູກມາຈັກຍຸກຈັກສະໄໝແລ້ວເນາະ. ສະນັ້ນ ເມື່ອດິນແດນຕົວນັ້ນມັນໝົດຊັບພະຍາກອນ ເຂົາໄປຫາບ່ອນໃໝ່ ໃຫ້ລູກໃຫ້ຫຼານເຂົາໄປຫາບ່ອນໃໝ່ ຊອກບ່ອນໃໝ່ ບ່ອນມັນຍັງມີຫັ້ນແຫຼະ. ຢູ່ບ່ອນໃດການນຳທີ່ວ່າມີການສໍ້ໂກງ ມີການເຫັນແກ່ເງິນແກ່ຫຍັງ ເຂົາກໍເຂົ້າໄປໂລດແຫຼະເນາະ. ເພາະວ່າເຂົາຮູ້ ເຂົ້າຫາການນຳ ການນຳເອົາເງິນ ແລ້ວກໍຖືວ່າຜູ້ນັ້ນຫັ້ນຄືຜູ້ທີ່ຈະສາມາດທຳລາຍປະເທດຊາດ ທຳລາຍປະຊາຊົນຕົວເອງໄດ້. ເຫັນບໍ່? ຄືເຂົາເຂົ້າມາໃນຍຸກອັນ ໄທເຮົາບໍ່ທັນນັ້ນປົດປ່ອຍໄດ້ ກໍຍ້ອນຫຍັງ? ມັນເຂົ້າມາກໍຊື້ຈ້າງຈອບອອຍເບິດ ຈົນວ່າພະນັກງານລະບອບເກົ່າມັນຖືກຊື້ຈ້າງຈອບອອຍ ຖືກຫຍັງຕ່າງໆ. ແລ້ວເຮົາເຫັນຢູ່ໃສບາດນີ້ ການຊື້ຈ້າງຈອບອອຍ? ເຮົາມາເຫັນຕອນສະໄໝເຂົາປິດລ້ອມກອງພັນທີ 2 ກອງພັນທີ 1 ເຫັນບໍ່? ສະນັ້ນອັນນີ້ແຫຼະ ເຂົາປິດລ້ອມແລ້ວເຂົາວ່າເດ້ ເຈົ້າຕ້ອງມາເປັນຂ້ອຍແມ ຂ້ອຍໃຫ້ຍົດໃຫ້ຊັ້ນເຈົ້າ ໃຫ້ເງິນເດືອນເຈົ້າຂຶ້ນເພີ່ມ ນີ້ ຈາກນາຍສິບຊິຂຶ້ນຮອດນາຍຮ້ອຍນາຍພັນ ມັນກໍເອົາແລ້ວເນາະ ຄັນຜູ້ບໍ່ຄິດດີ. ແຕ່ວ່າການນຳຂອງກອງພັນທີ 2 ນີ້ ພາຍໃຕ້ການຊີ້ນຳຂອງສູນກາງແນວລາວຮັກຊາດສະໄໝນັ້ນ ພາຍໃຕ້ການນຳພາຂອງພັກ ທຸກຄົນບໍ່ຍອມ. ຄັນບໍ່ຍອມແລ້ວເຮັດໃດ? ຫາວິທີເພື່ອໃຫ້ລອດຈາກການປິດລ້ອມ ເຫັນບໍ່? ມູນເຊື້ອມີມາແລ້ວ ແຕ່ມາຕົກຍຸກອັນເສດຖະກິດນີ້ ເພິ່ນພາກັນເວົ້າປີ້ນຄວາມເວົ້າ ຫັນເອົາສັດຕູມາເປັນມິດ. ບັດມິດນີ້ ບັດນີ້ຖິ້ມເລີຍ ຖິ້ມ ປານວ່າຖິ້ມມັນແລ້ວໄປ. ຈາກທີ່ເຄີຍມີອັນນັ້ນ ເຄີຍມີອັນນີ້ ມີອັນນີ້ ມີອັນນີ້ນຳກັນ ສຸດທ້າຍບໍ່ມີຫຍັງ. ຊ້ຳບໍ່ພໍເວົ້າເຂົາບໍ່ດີອີກເນາະ. ຫຼາຍປະເທດສຸດທ້າຍມາເສຍໃຈ ຄືອັຟການິສຖານຄືກັນ ຖືກເຂົາອາເມລິກາໄປເປົ່າ ເຮັດຕໍ່ຕ້ານໂຊວຽດ. ບັດມາມື້ນີ້ພາກັນເສຍດາຍ ເສຍເວລາໄປ 10-20 ປີ ໃຫ້ອາເມລິກາເຂົ້າມາ ໂຮງຮຽນຫຼັງໜຶ່ງມັນກໍຍັງບໍ່ສ້າງໃຫ້. ບ່ອນພັດທະນາສີມືແຮງງານ ບ່ອນທີ່ສອນໃຫ້ຄົນສະຫຼາດ ມັນບໍ່ສ້າງຈັກຢ່າງ. ມັນໄປຈ້າງຄົນຫັ້ນລະເບີດພີຊີບແຕ່ລະມື້ແຕ່ລະວັນ ວຸ່ນວາຍເບິດທີບ. ແລ້ວມັນຊິສ້າງໄດ້ ມັນກໍວ່າສ້າງບໍ່ໄດ້ແໝ. ກໍຂອງແນວມັນເຂົ້າໄປຫັ້ນແລ້ວ ມັນກໍຈ້າງເພື່ອໃຫ້ມີຄວາມວຸ່ນວາຍ. ບັດນີ້ ຈັກຕຳຫຼວດ ຈັກທະຫານ ຈັກອີ່ຫຍັງ ລະພາກັນກິນເງິນໝົດ. ຄວາມສະຫງົບບ້ານເມືອງກໍບໍ່ມີເນາະ. ສຸດທ້າຍເປັນແນວໃດ? ຈົນວ່າພີ່ເບື່ອໜ່າຍແຮງແລ້ວ ອົດບໍ່ໄດ້ແລ້ວ ຈຶ່ງໄລ່ອາເມລິກາໜີ. ຮູ້ແລ້ວວ່າມີອາເມລິກາຢູ່ ມັນມີວຸ່ນວາຍ. ມາຮອດຊຸມື້ນີ້ ງຽບປານປິດຖິ້ມເລີຍ ບໍ່ມີຂ່າວເລີຍ. ເອົ້າ ພໍແຕ່ໄລ່ອາເມລິກາໜີຈາກກັນ ໃຫ້ເຂົ້າໃຈແນວນັ້ນເນາະ. ເພາະວ່າໝໍນີ້ໄປຢູ່ໃສ ມັນຊື້ຈ້າງໝົດ ມັນຮູ້ສິ່ງທີ່ມັນຖິ້ມໃຫ້ ສົມມຸດວ່າ 100,000 ມັນໄດ້ເງິນເປັນ ລື່ນນັ້ນເປັນ 100 ເທົ່າພຸ້ນ. ຄັນ 100 ເທົ່ານີ້ນະ 100 ເທົ່າແນ່ນອນແຫຼະ ມັນກໍຕ້ອງໄດ້ທຳລາຍປະຊາຊົນຕົວເອງ ເພາະວ່າສິ່ງທີ່ມັນຢາກໄດ້ແມ່ນສິ່ງທີ່ກົດໝາຍບໍ່ອະນຸຍາດບາງອັນ ແຕ່ມັນຕ້ອງເຮັດ ມັນຕ້ອງຈ້າງ ມັນຕ້ອງເອົາ. ຄັນຊັ້ນບ້ານເຮົານີ້ນະ ມັນຈະບໍ່ມີຫຼາຍສິ່ງຫຼາຍຢ່າງໄປຢູ່ລອນດອນບໍ ຢູ່ຝຣັ່ງບໍ ແມ່ນບໍ່? ກໍຍ້ອນຫຍັງ? ຍ້ອນການນຳສະໄໝເກົ່າມັນເປັນແນວນັ້ນ. ເຂົາຢາກໄດ້ອັນໃດຂອງມີຄ່າ ມີຄ່າເອົາໄປເບິດ. ຢາກໄດ້ໜັງສືຕົວໜຶ່ງ ສຸດທ້າຍໄປເບິ່ງຢູ່ພຸ້ນ ຫໍພິພິທະພັນຝຣັ່ງ. ກໍຍ້ອນຫຍັງໄປພຸ້ນ? ກໍຍ້ອນອະນຸຍາດເຂົາເອົາໄປ. ເຂົາເອົາໄປແລ້ວເຂົາໄປດັດແປງ ບາດນີ້ບາງອັນ ແທນທີ່ປະຫວັດສາດນີ້ມັນຊິເປັນແນວນີ້ ເຂົາໄປດັດແປງໃສ່. ບັດເຈົ້າໄປເວົ້າຖຽງເຂົາ ເຂົາວ່າບໍ່ແມ່ນ ນີ້ປຶ້ມຫົວນີ້ຂຽນແນວນີ້. ອັນນີ້ຣັດເຊຍກໍຖືກພໍແຮງ ແຕ່ລະສະໄໝ ແຕ່ລະສະໄໝ. ແຕ່ວ່າໃຄແຕ່ວ່າເຂົາຍັງມີນັກປະຫວັດສາດທີ່ບັນທຶກເຫດການຕ່າງໆນານາ. ຫຼາຍຄົນກໍຂຽນປຶ້ມແຕ່ລະເຂດ ແຕ່ລະບ່ອນ ແຕ່ຫຍັງໄວ້ ເຫັນບໍ່? ໃຜໄປຢູ່ຈຸດໃດກໍຂຽນໄວ້. ອັນນັ້ນແມ່ນນັກວິທະຍາສາດເຂົາ. ຄືແຄວ້ນນັ້ນ ສະຄາລິນນີ້ນະ ເນາະ ໝູ່ເພື່ອນນີ້ເຂົາຂຽນຫົວບັກໃຫຍ່ ໜາເກືອບ 15 ເຊັນພຸ້ນລະໄປ. ລາວຂຽນໄດ້ແນວໃດ? ສະແດງວ່າແຕ່ລະມື້ລາວນັ່ງຂຽນ ມື້ໜຶ່ງຂຽນໜ້າໜຶ່ງສອງໜ້າ ມື້ໜຶ່ງຂຽນໜ້າໜຶ່ງສອງໜ້າ ກ່ຽວກັບຂົງເຂດນັ້ນ. ການພັດທະນາເສດຖະກິດເປັນແນວໃດ ແຕ່ລະມື້ ແຕ່ລະມື້ຂຽນ ປະຊາຊົນຢູ່ແນວໃດ ໄປແນວໃດ ມາແນວໃດ. ມັນມາຮອດຄົນລຸ້ນຫຼັງນີ້ໄປເບິ່ງ ໂອ້ ເຂົາວ່າ ສະແດງວ່າຈາກຫັ້ນມາມື້ນີ້ມັນມີການພັດທະນາຫຍັງແດ່ບາດນີ້ ເຂົາກໍເຫັນ. ຜູ້ທີ່ໄປສຳຫຼວດບັນດາຊັບພະຍາກອນທຳມະຊາດຢູ່ໃນເຂດນັ້ນ ເຂົາກໍບອກ ເອີ ຂ້ອຍສຳຫຼວດພໍ້ອັນນັ້ນ ຂ້ອຍສຳຫຼວດພໍ້ອັນນີ້ ຜູ້ຂຽນມັນກໍຂຽນໄວ້. ບັດສຸດທ້າຍມາໄປເປີດຂໍ້ມູນ ບໍ່ຖ້າໄປຫາອັນພວກຊັບພະຍາກອນ ເປີດນຳນັກຂຽນຜູ້ນີ້ກໍເຫັນເນາະ ໂອ້ ຂໍ້ມູນຕົວນີ້ນີ້ ຜູ້ນີ້ກໍຂຽນລະອຽດຢູ່ເດ້ ແນ່ ເພາະລາວເອົາມາໃສ ລາວກໍເອົາມານຳເຂົາຫັ້ນ ແຕ່ລາວມາຂຽນເປັນປຶ້ມໄວ້. ໃນທີ່ສຸດ ດຽວນີ້ຄົນຖາມ ຜູ້ໃດກໍຢ່າທີ່ໄປປົກຄອງຢູ່ເຂດນັ້ນ ຖາມຫາປຶ້ມຫົວນີ້ເນາະ ເປັນອັນນັ້ນເນາະ. ແຕ່ວ່າໂຕນີ້ນີ້ນະ ໃນລະບົບຂອງຕາເວັນຕົກ ເຂົາບໍ່ໃຫ້ບັນທຶກ ເຂົາບໍ່ໃຫ້ຂຽນເນາະ ເຂົາບໍ່ສອນແນວນັ້ນນະ ເຂົາບໍ່ສອນ. ຄັນເຂົາສອນ ເຂົາຢ້ານຄົນສະຫຼາດ ສະນັ້ນເຂົາປະໃຫ້ຄົນນີ້ບໍ່ສະຫຼາດ ຕ້ອງຟັງຄວາມເຂົາ ທຸກຢ່າງຟັງຄວາມເຂົາ ຖືກຫຼືຜິດ ເຂົາເປັນຜູ້ຊີ້ນຳ ເຂົາເປັນຜູ້ບອກ ເຮັດຕາມເຂົາ. ດີບໍ່ດີມັນແຮ່ງບອກອີກ ເຈົ້າຄວນເຮັດແນວນັ້ນ ເຈົ້າຄວນເຮັດແນວນີ້. ຜູ້ທີ່ມາເຮັດອັນນັ້ນ ແລ້ວບໍ່ຄິດສະພາບການຕ່າງໆທີ່ມັນຈະກະທົບ ພາກັນເຮັດ ເຮັດແລ້ວບໍ່ເກີດຜົນສຳເລັດ ບາດນີ້ຖິ້ມໃສ່ໃຜ? ໃຜຮັບຜິດຊອບບາດນີ້? ໂຍນເທົ່າກໍເທົ່າຂໍພຸ້ນຫວາ ເຫັນບໍ່? ສະນັ້ນ ອັນນີ້ແຫຼະ ຫຼາຍປະເທດເຂົາເລີ່ມຮູ້ຈັກ ເຂົາຜັນຕົວຢ່າງວ່ອງໄວ. ຕົວຢ່າງຄືພະມ້ານີ້ກໍຖືວ່າຫັນເລີຍ. ດີບໍ່ດີລະບົບການສຶກສາຈັ່ງໃດເຂົ້າມາເຕັມປະເທດພະມ້າ ເອົາລະບົບການຣັດເຊຍມາສອນກັນ ມັນຈະໄດ້ອອກແຮງງອກແຮງງານໄດ້ບາດນີ້. ນັກຮຽນພຸ້ນແຫຼະ ເລີ່ມແຕ່ ປ.1 ພຸ້ນແຫຼະ ຈົບ ປ.1 ໄປໃສ? ເຂົາກໍບໍ່ໃຫ້ໄປໄກດອກ. ຢ່າງໄປພັກຢູ່ອັນສູນເຍົາວະຊົນ ຫຼິ້ນກິລາ ຫາປູຫາປາ ແນວມັນງ່າຍໆຫັ້ນ ນາຍຄູພາເຮັດ ພາຫຍັງ ໃຫ້ເຮັດໃຫ້ເດັກນ້ອຍມີຄວາມຄິດ. ຄັນເຮົາບໍ່ເຮັດລະບົບການສຶກສາແນວນີ້ ເປັນໄປບໍ່ໄດ້ຄົນທີ່ຈະສະຫຼາດໄປເມືອໜ້າ ມັນມີໜ້ອຍເນາະ ມີໜ້ອຍ ມັນບໍ່ເປັນແບບທົ່ວສັງຄົມ. ຄັນເຮັດບໍ່ໄດ້ແນວນັ້ນກໍຖືວ່າ ມັນບໍ່ມີໃຜຟັງໃຜ. ຊິໄປເວົ້າມະຕິອີ່ຫຍັງອອກໄປ ໄປເວົ້າດ້ານໃດອອກໄປກໍຢ່າ ຜູ້ຟັງຫັ້ນນະມັນບໍ່ເຂົ້າໃຈ. ຄັນບໍ່ເຂົ້າໃຈແລ້ວມັນກໍເຮັດບໍ່ໄດ້ ມັນກໍນັ່ງເສີຍ. ເວົ້າອື່ນເວົ້າໄກແມ. ຂ້າພະເຈົ້າເຄີຍໄປຫຼາຍບ້ານເດ້ ແຖວອັນຊາຍແດນ ກໍເຫັນຄືກັນ. ບາງເທື່ອນີ້ນາຍບ້ານນີ້ຍັງບໍ່ໄດ້ພາສາລາວຊ້ຳ ເພາະໝົດບ້ານຫັ້ນເວົ້າພາສາອື່ນເນາະ. ເອົາໄປມາແລ້ວຈະເຮັດແນວໃດບາດນີ້ ໃຫ້ເຂົາພັດທະນາບ້ານ? ເຂົາຟັງພາສາເຮົາມັນບໍ່ເຂົ້າໃຈແລ້ວ ເຂົາຊິພັດທະນາແນວໃດ? ເຂົາໄປຟັງທາງນັ້ນບາດນີ້. ຄັນຟັງທາງນັ້ນແລ້ວເຮັດແນວໃດບາດນີ້? ທາງນັ້ນເວົ້າຫຍັງເຂົາເຂົ້າໃຈເບິດບາດນີ້. ເຂົາກໍເຮັດໄປຕາມທາງນັ້ນ. ງນີ້ເຂົາບໍ່ຮູ້ ເຂົາວ່າ ແມ້ແຕ່ໜັງສືຍັງບໍ່ຮູ້ ເວົ້າກໍຍັງບໍ່ຮູ້ເລີຍ ເຮັດໃດ? ນີ້ເຂົາເອີ້ນວ່າລະບົບການສຶກສາມັນອ່ອນແອ. ດຽວນີ້ນີ້ນະ ມາເຮັດວຽກນີ້ນະ ຈົບປະລິນຍາຕີຄັກແນ່ນີ້ ບອກໄລ່ເນື້ອທີ່ດິນມັນຍັງບໍ່ເປັນ. ຈັກຊິວ່າແນວໃດລະບາດນີ້. ຂີດຮູບຈວກແຈກຈວກແຈກ ບໍ່ມີຮູບຮ່າງລັກສະນະຫຍັງ. ເອົ້າ ໄລ່ເນື້ອທີ່ໃຫ້ແດ່ ມາດຕາສ່ວນແຮ່ງບໍ່ຮູ້ເລີຍ. ເອົ້າ ຂີດໃຫ້ນີ້ 1 ຕໍ່ 10,000. ໂອ້ ໄລ່ແນວໃດເນາະບາດນີ້ ແນ່. ແລ້ວຊິເປັນຜູ້ພາສ້າງສາປະເທດຊາດແນວໃດ? ຈົບ ປ.ຕີ ປ.ໂທ ໄປແນວໃດແນ່ ໃນເມື່ອເຮັດສ່ຳນີ້ມັນຍັງບໍ່ເປັນເນາະ. ສະນັ້ນແລ້ວ ລະບົບການສຶກສາຂອງພວກຕາເວັນຕົກ ເຂົາຈະບໍ່ສອນເລື່ອງການອອກແຮງງານ. ເວົ້າອີກເທື່ອໜຶ່ງ ເພາະວ່າຫຍັງ? ກາກ ມາກ ກໍເຄີຍເວົ້າແລ້ວ ມະນຸດເກີດຈາກການອອກແຮງງານ ເພາະວ່າການອອກແຮງງານນີ້ແມ່ນການສ້າງສະຕິປັນຍາໃຫ້ແກ່ມະນຸດ. ຖືກຕ້ອງ. ຄັນມະນຸດບໍ່ອອກແຮງງານ ບໍ່ຮູ້ ບໍ່ມີຮອດພາສາ ກໍເປັນລິງຄືເກົ່າຫັ້ນແຫຼະ. ເອີ້ນວ່າເປັນຄົນກືກ ຄັນທຽບກໍແມ່ນລິງເນາະ. ນີ້ແຫຼະເພິ່ນຈຶ່ງວ່າມະນຸດເກີດມາຈາກລິງ. ທີ່ຈິງລິງມັນບໍ່ແມ່ນລິງແນວນັ້ນ ລິງຄືເຮົານີ້ແຫຼະ ແຕ່ວ່າມັນບໍ່ຮູ້ຫຍັງ. ຄັນມັນບໍ່ອອກແຮງງານມັນກໍບໍ່ຮູ້ຫຍັງ. ອັນນີ້ມັນອອກແຮງງານໄປ ມັນຈຶ່ງເກີດມີພາສາ ເກີດມີສື່ຂອງເຄື່ອງມືການອອກແຮງງານ ເຫັນບໍ່? ມັນກໍເລີຍເຮັດໃຫ້ພັດທະນາ. ແຕ່ວ່າຄັນໂຕນີ້ມັນອ່ອນແອແລ້ວ ເວົ້າຊື່ໆແຫຼະ ປະເທດນັ້ນນີ້ນັບມື້ນັບລົ້ມຈົມໄປໂລດ ຄັນການສຶກສາອ່ອນແອເດ້. ອັນນີ້ຄວນໄດ້ເອົາໃຈໃສ່ເນາະ ເພາະວ່າທຸກປະເທດນີ້ເຫັນແລ້ວ ເຮົາເຫັນວ່າປະເທດໃດທີ່ພັດທະນານະ ການສຶກສາຂອງເຂົາດີທີ່ສຸດເລີຍ. ເຂົາໄປເອົາບົດຮຽນທາງນອກພ້ອມ ສ້າງພາຍໃນນີ້ພ້ອມ ເຫັນບໍ່? ບົດຮຽນທາງນອກກັບບົດຮຽນພາຍໃນ ມັນປົນເປກັນ ແລ້ວກໍມີຜູ້ໃດຜູ້ໜຶ່ງພັດມາຄິດອອກອັນໃດອັນໜຶ່ງອີກ ຄວນເຮັດໂຕນີ້ຕື່ມອີກ. ຖ້າວ່າເອົາໄປປະຕິບັດພັດໄດ້ຜົນດີຂຶ້ນມາ ກໍເປັນອັນວ່າມອບນາມມະຍົດໃຫ້ ຜູ້ນີ້ສາມາດຄົ້ນຄວ້າໄດ້ອັນນີ້. ການສົ່ງເສີມມັນຕ້ອງໄດ້ເຮັດນັ້ນ ບໍ່ແມ່ນຊິຍາດແຍ່ງກັນ. ໂອ້ ຜູ້ນີ້ໄດ້ເອກ ຜູ້ນີ້ບໍ່ໄດ້ເອກ ຜູ້ນີ້ໄດ້ໂທ ຜູ້ນີ້ບໍ່ໄດ້ ຜູ້ນີ້ຍັງບໍ່ໄດ້ 10 ປີ 20 ປີກໍຍັງບໍ່ໄດ້. ຂັດແຍ່ງກັນ ສ້າງແຕ່ຄວາມຂັດແຍ່ງກັນດຽວນີ້ເນາະ. ຕາເວັນຕົກມັນເປັນແນວນັ້ນ ມັນບໍ່ໄດ້ບອກວ່າ ໂອ້ ເຈົ້າເຮັດດີເນາະ ຄັກເນາະ ສົມຄວນເຈົ້ານີ້ໄດ້ຮັບນາມມະຍົດອັນນັ້ນອັນນີ້ ເຂົາບໍ່ເວົ້າແນວນັ້ນ. ໂອ້ ເຈົ້າເຮັດຄັກເນາະ ເອົາມາໃຫ້ຂ້ອຍ ມາໃຫ້ຂ້ອຍ ຂ້ອຍຊິໄປສະເໜີໃຫ້. ສະເໜີໃຫ້ໄດ້ຫຍັງ? ໄດ້ໜ້າຕົວເອງບາດນີ້ເນາະ. ສຸດທ້າຍເອົາຊື່ຕົວເອງໄປໃສ່ ທັງໆທີ່ຕົວເອງບໍ່ໄດ້ເຮັດ ເອົາຄວາມຄິດຂອງຜູ້ອື່ນໄປເຮັດ ແຕ່ບາດລົງມືປະຕິບັດພຸ້ນມັນບໍ່ເປັນບາດນີ້ ເພາະວ່າຜູ້ອື່ນຄິດໃຫ້ ຕົວເອງມາເຮັດ ມັນຄາຈຸດໃດຈຸດໜຶ່ງແລ້ວເຮັດບໍ່ໄດ້. ນີ້ ສະນັ້ນ ເມື່ອກ່ອນສະໄໝສະຕາລິນປົກຄອງໂຊວຽດ ຫຼາຍຄົນເຂົາຂຽນປຶ້ມ ເຂົາຂຽນຫຍັງ ເຂົາອ່ານນັ້ນ ມີຄົນໄປເວົ້າສູ່ຟັງ ສະຕາລິນບອກວ່າ ແມ່ນໃຜຂຽນ? ຄັນວ່າຕົວເອງຂຽນ ເອົາ ເລົ່າມາເບິດຊັ້ນນະ ເພາະວ່າຜູ້ທີ່ຂຽນມັນຈະຮູ້ເບິດ ທຸກໂຕຢູ່ໃນໜັງສືປຶ້ມຫັ້ນ. ຄັນເລົ່າບໍ່ຖືກ ເປີດປຶບ ໂອ້ ໂຕນີ້ເຈົ້າຂຽນຫຍັງ? ຂໍ້ນັ້ນເຈົ້າຂຽນຫຍັງ? ຄັນຕອບບໍ່ໄດ້ກໍຖືວ່າອັນນີ້ບໍ່ແມ່ນເຈົ້າ ເຈົ້າຍາດເອົາຜົນງານຜູ້ອື່ນມາ ສະນັ້ນເຈົ້ານີ້ມີໂທດ. ບອກມາດີໆ ແມ່ນຜູ້ໃດຂຽນ? ເຫັນບໍ່? ເຂົາສໍ້ກັນປານນັ້ນ. ຜູ້ນຳທີ່ສະຫຼາດ ກໍຖືວ່າໃນເມື່ອຜູ້ຂຽນແທ້ມັນເຮັດເປັນແທ້ ເອົາມາຕັ້ງຊື່ໃຫ້ມັນ ກໍຄືສຸໂຄຍນີ້ແຫຼະເນາະ ຍົນ ມິກໂກຢານນີ້ກໍເຮັດມິກ ເອົາ ອາເລັກຊານເດີ ກະລາຊນິໂກບ ກໍເຮັດປືນອາກາ ໃສ່ຊື່ໃຫ້ເລີຍ. ທີ່ຈິງ ກະລາຊນິໂກບນີ້ກໍມີຄົນຍາດເອົາຜົນງານໄປແລ້ວເດ້ ແຕ່ໄປອະທິບາຍບໍ່ໄດ້ຊື່ໆ ແລ້ວມີຄົນຮູ້ວ່າແມ່ນຜູ້ນີ້ເຮັດ ເພາະຜູ້ນີ້ເຮັດກ່ອນໝູ່ ແລ້ວໄປຍິງກ່ອນໝູ່ເນາະ ທົດລອງກ່ອນໝູ່ ແຕ່ມີຜູ້ທີ່ຍາດເອົາໄປ ສຸດທ້າຍກໍບໍ່ໄດ້ ເຫັນບໍ່? ເຂົາສໍ້ໄປສໍ້ມາ ເປັນຫຍັງຈຶ່ງເຮັດສະປຣິງສ່ຳນີ້? ເປັນຫຍັງຈຶ່ງເຮັດອັນນີ້ສ່ຳນີ້? ເປັນຫຍັງຈຶ່ງເຮັດອັນນີ້ສ່ຳນີ້? ເຈົ້າບໍ່ໄດ້ ບາດນີ້ບໍ່ມີອັນອະທິບາຍ ເພາະເຈົ້າບໍ່ໄດ້ເຮັດເອງ. ສຸດທ້າຍກໍບໍ່ໄດ້ ເຫັນບໍ່? ສະນັ້ນຄົນຣັດເຊຍເປັນຫຍັງເຂົາຈຶ່ງຄ່ອຍສຶກສາຄົ້ນຄວ້າ ແລະ ເຮັດສິ່ງປະດິດຕ່າງໆ ຍ້ອນມີຊື່ເຂົາຢູ່ໃນຫັ້ນເນາະ ຊື່ເຂົາຢູ່ໃນຫັ້ນເລີຍ ຄືຍົນອານ ອັນໂຕນອບເນາະ ກໍຜູ້ນີ້ເປັນຜູ້ເຮັດ ຜູ້ອອກແບບ ຜູ້ທີ່ເຮັດໃຫ້ມັນບິນໄດ້. ເຂົາສົ່ງເສີມກັນແນວນັ້ນ ບໍ່ແມ່ນອັນໃດທີ່ວ່າ ໂອ້ ອັນນີ້ຂອງຜູ້ນັ້ນ ອັນນີ້ຂອງລວມ ອັນນີ້ກໍຂອງລວມ ອັນນັ້ນກໍຂອງລວມ ຜູ້ມັນຄິດ ມັນບໍ່ຢາກຄິດເນາະ ເພາະຄິດໄປມັນກໍບໍ່ມີຊື່ມີສຽງອີ່ຫຍັງ ສຸດທ້າຍກາຍເປັນຄົນຂີ້ຄ້ານ. ຜູ້ໃດກໍນັ່ງເສີຍນອນເສີຍ ມີເງິນລະເອົາ ບໍ່ມີລະກໍຢ່າ ບໍ່ເຮັດວຽກ ກາຍເປັນວ່າຄົນບໍ່ເຮັດວຽກເນາະ ເປັນອົງກອນທີ່ບໍ່ມີການພັດທະນາ ວຽກກໍບໍ່ພັດທະນາ ມັນເລີຍຊິມີໄວ້ຫຍັງບາດນີ້ເນາະ ຄັນບໍ່ພັດທະນາ ມີໄວ້ເພື່ອນັ່ງເອົາເງິນພາສີປະຊາຊົນ ເງິນພາສີຫຍັງຕ່າງໆນີ້ຫວາ ໃນເມື່ອບໍ່ເຮັດບໍ່ສ້າງ. ເນາະ. ອັນນີ້ເວົ້າຄວາມຈິງ ບົດຮຽນຂອງຕ່າງປະເທດທີ່ເຂົາສ້າງສາພັດທະນານະ. ເບິ່ງແມ້ຈີນ 20 ກວ່າປີມານີ້ນະ ຈີນຈະເລີນເໜືອອາເມລິກາຈັກເທົ່າໃດເທົ່າ. ກໍຍ້ອນຫຍັງ? ຍ້ອນຈີນນີ້ກໍເອົາລະບົບຕົວນັ້ນແຫຼະມາໃຊ້ ທີ່ສະຕາລິນເຄີຍເຮັດນັ້ນແຫຼະ. ສະນັ້ນຮູບປັ້ນສະຕາລິນນີ້ໄປໃສກໍເຫັນຢູ່ຈີນ. ເຂົາປັ້ນໄວ້ໝົດເຂດໃດກໍໄດ້ ເພາະເພິ່ນເຮັດໄດ້ເນາະ. ແລ້ວສະຕາລິນເຄີຍມາສ້າງຢູ່ຈີນ? ບໍ່ເຄີຍ. ແຕ່ວ່າເປັນຫຍັງຈີນນັບຖື? ກໍຍ້ອນວ່າສະຕາລິນນີ້ເຮັດໄດ້. ຊ້ຳບໍ່ພໍເປັນຜູ້ຊະນະສົງຄາມຟາຊິດເນາະ ໃນສົງຄາມໂລກຄັ້ງທີສອງ. ຂະໜາດວ່າເປັນເມື່ອກ່ອນປະເທດອ່ອນແອເດ້ເນາະ ບໍ່ໄດ້ເຂັ້ມແຂງເດ້ ໂຊວຽດສະໄໝນັ້ນ. ທຸກຢ່າງ ທັງເຕັກໂນໂລຊີຫຍັງຕ່າງໆ ເຕັກນິກຫຍັງຕ່າງໆ ແມ່ນເອົາມາຈາກພວກຕາເວັນຕົກທັງໝົດ. ແຕ່ວ່າມາພັດທະນາບາດນີ້ ລັດຖະບານຂອງເຂົາບອກວ່າ ຜູ້ໃດເຮັດໄດ້ອັນໃດ ມອບເລີຍວຽກງານນັ້ນໃຫ້ມັນເຮັດ ໃຫ້ມັນພາເຮັດພາສ້າງ ນັບແຕ່ມື້ໂຮງງານ ແຕ່ວ່າລັດຖະບານຈະຈ່າຍໃຫ້ທຸກຢ່າງ. ເຈົ້າຢາກໄດ້ສ່ຳໃດ ເງິນໃນການສ້າງການສານີ້ ແລ້ວເຈົ້າເຮັດໂຕນີ້ຜະລິດໄດ້ສ່ຳໃດ? ຄັນຜະລິດໄດ້ສ່ຳນີ້ ໂອເຄ ເຫັນບໍ່? ປະເທດຊາດໄດ້ສ່ຳນີ້ ຕົວບຸກຄົນ ເພາະວ່າມັນເປັນຂອງລວມ ບຸກຄົນກໍຖືວ່າມີແຕ່ໄດ້ເງິນ ເອີ້ນວ່າເງິນອັນນັ້ນ ໂບນັດເນາະ ແລ້ວກໍໄດ້ຊື່ສຽງ ໃສ່ຊື່ສຽງໃຫ້ເລີຍ ໂຮງງານໂຕນີ້ເປັນຂອງເຈົ້າ ໃສ່ຊື່ເຈົ້າ ເພື່ອໃຫ້ສັງຄົມຮັບຮູ້ວ່ານີ້ການສ້າງ ສ້າງບໍ່ແມ່ນແບບເອກະຊົນ ສ້າງເພື່ອສ່ວນລວມ. ເງິນໂບນັດຫຼາຍບໍ່? ກໍພໍຢູ່ພໍກິນ ເຫຼືອຢູ່ເຫຼືອກິນເນາະ. ດີບໍ່ດີໄດ້ຫຼຽນການຢູ່ບ້ານເຂົາຫັ້ນ ໄປຮ້ານຄ້າຫັ້ນ ບໍ່ໄດ້ຈ່າຍເງິນຊ້ຳ ມີແຕ່ເອົາບັດໂຕນັ້ນຫັ້ນຍື່ນໃຫ້ເຂົາ ເຂົາກໍຫັກອອກເລີຍຕາມໂຕນັ້ນເນາະ. ເໝືອນກັນກັບອັນ ດຽວນີ້ມາກາຍເປັນບັດອັນເຄຣດິດນັ້ນແຫຼະ ໄປຍັດໃສ່ຕູ້ທະນາຄານມັນກໍອອກມາ ເຂົ້າຮ້ານຄ້າກໍໄປຍັດໃສ່ ໄປຈ່າຍແນວໃດກໍໄດ້ ເຂົາສະແກນອອກ ເງິນກໍອອກເນາະ ເປັນອັນນັ້ນ. ອັນນີ້ແມ່ນສິ່ງທີ່ເຂົາພູມໃຈໃນຜົນງານຂອງເຂົາ ເຮັດໃຫ້ເຂົາ ຄົນເຂົານະ ພາກັນຄິດ ພາກັນຄົ້ນຫາວິທີໃດເພື່ອຊິໄດ້ເງິນໂຕນີ້ ທັງມີຊື່ສຽງພ້ອມ ໄປໃສໃຜກໍຮູ້ເບິດ. ໂອ້ ນີ້ໄດ໋ເນາະ ຜູ້ຜະລິດຍົນມິກ ນີ້ໄດ໋ເນາະ ຜູ້ຜະລິດຍົນຊູ ຜູ້ນີ້ໄດ໋ເນາະ ຜະລິດຍົນຕູໂປເລັບ ສົມມຸດວ່າ ຍົນຕູ ເຂົາກໍເຮັດນັ້ນນະ ໄປທາງໃດໃຜກໍຮູ້ຊື່ສຽງເບິດ. ບາດນີ້ຄັນເຮົາບໍ່ເຮັດແນວນັ້ນນະ ມັນກໍບໍ່ມີແຫຼະນັກຄົ້ນຄຶດ. ໂອ້ ຄຶດໄປຫຍັງເນາະ ຄຶດໄປເຮັດໄປແລ້ວແຫຼະ ໝູ່ເພິ່ນວ່າຄົນຜົນງານເຂົາ ບໍ່ມີຮອດຊື່ຜູ້ເຮັດກໍໄດ້ ເຂົາກໍບໍ່ເຮັດບາດນັ້ນ. ສະນັ້ນແຫຼະ ລະບົບນີ້ເນຍ ເຮົາຈຶ່ງບອກວ່າການສຶກສາທຸກຢ່າງເນາະ ລະບົບຕາເວັນຕົກ ມັນບໍ່ໄດ້ສົ່ງເສີມໄປດ້ານການອອກແຮງງານ ມັນສົ່ງເສີມໃຫ້ແຕ່ແຂ່ງຂັນກັນ ແຂ່ງຂັນກັນ ຊິງດີຊິງເດັ່ນກັນ ຜູ້ໃດຊິເປັນທີໜຶ່ງດ້ານການຄ້າ ແຕ່ມັນບໍ່ໄດ້ເວົ້າວ່າດ້ານການອອກແຮງງານ ມັນບໍ່ໄດ້ເວົ້າ ບໍ່ເຄີຍມີລາງວັນການອອກແຮງງານດີເດັ່ນ ບໍ່ເຄີຍມີ ລະບົບທຶນນິຍົມ ລະບົບຕາເວັນຕົກ. ແຕ່ວ່າການຄ້າດີເດັ່ນ ສົ່ງເສີມກັນ ຈ່າຍເງິນດີເດັ່ນ ສົ່ງເສີມກັນ ແລ້ວມັນສັງຄົມເຂົາກໍເປັນອັນນັ້ນບາດນີ້ ຊິງດີຊິງເດັ່ນກັນ ຍາດກັນເປັນຫົວໜ້າ ເພາະມັນຊິໄດ້ເງິນຫຼາຍເນາະ ເປັນຫົວໜ້າເຊັນລາຍເຊັນໜຶ່ງຊື່ໆ ກໍໄດ້ເປີເຊັນ 2 ເປີເຊັນ ເຂົາກໍຍາດກັນໄປແນວນັ້ນ ເຂົາກໍສອນຄົນໃຫ້ເປັນແນວນັ້ນບາດນີ້. ແລ້ວເຂົາເຂົ້າຫາຄົນ ເຂົາກໍເວົ້າແນວນັ້ນ ເອົາຈັກເປີເຊັນເຈົ້າ ຂ້ອຍຊິເຮັດໃຫ້. ເຂົາບໍ່ໄດ້ເວົ້າວ່າ ໂອ້ ອັນນີ້ພັດທະນາໂຕນີ້ ປະເທດຊາດໄດ້ສ່ຳນີ້ ປະຊາຊົນຈະມີຢູ່ມີກິນສ່ຳນີ້ ເຂົາບໍ່ບອກອັນນັ້ນ ແຕ່ເຂົາບອກວ່າເຈົ້າຊິໄດ້ເທົ່າໃດ. ນີ້ແຫຼະ ປະຕິບັດການພິເສດຄັ້ງນີ້ນີ້ ເຮັດໃຫ້ໂລກນີ້ ຫຼາຍປະເທດຕື່ນຕົວ ຕື່ນຕົວ ຫັນມາຮ່ວມມືກັບທາງຣັດເຊຍຫຼາຍເດ້ດຽວນີ້ເນາະ. ອັນຊີຣີ ມື້ກ່ອນນີ້ກໍປະກາດເລີຍ ຊັບພະຍາກອນທຳມະຊາດຢູ່ບ້ານຂ້ອຍນີ້ນະ ໃຫ້ເຈົ້າມາສຶກສາຄົ້ນຄວ້າ ອັນໃດເປັນເອົາ ອັນໃດເປັນເຮັດ ເພື່ອຊາວອັນຊີຣີນີ້ມາເຮັດໃຫ້ແດ່. ແລ້ວຊຸດນີ້ຂ້ອຍຂໍຍົນຊູ 57 ຈັກລຳບໍ່ຮູ້ເນາະ ວ່າແຕ່ແລ້ວລະມັນຂົນໄປໃຫ້ໂລດ ແຕ່ວ່າຊັບພະຍາກອນທຳມະຊາດຂອງຂ້ອຍ ເຈົ້າໄປສຳຫຼວດ ແລະ ເຮັດໃຫ້ແດ່ ສ້າງເປັນພື້ນຖານເສດຖະກິດໃຫ້ຂ້ອຍແດ່ ອັນໃດມີເນາະ. ນີ້ ເຂົາເຮັດປານນັ້ນເນາະ. ບັດນີ້ໃນເມື່ອເຈົ້າໄປສັ່ງເອົາເຄື່ອງເຂົາແນວນັ້ນ ທາງຣັດເຊຍກໍວ່າ ເອີ ຊັ້ນໄປເຮັດໃຫ້ເຂົາ ງົບປະມານເອົາໂຕນີ້ໄປ ໄປເຮັດ ໄປເບິ່ງ 2-3 ປີກໍຮູ້ວ່າມັນມີຜົນປະໂຫຍດບໍ່ ເຮັດໄປແລ້ວລັດຖະບານເຂົາໄດ້ເທົ່າໃດ ເຮົາໄດ້ເທົ່າໃດ ຍົນນີ້ເອົາໃຫ້ເຂົານີ້ເປັນຕາໄດ້ຄືນຢູ່ບໍ່ ເຫັນບໍ່? ພະມ້າກໍປະກາດຄືກັນຈັກໜ່ອຍ ອັນນີ້ໄລຍະເລີ່ມຕົ້ນເຂົາຊື່ໆເນາະ. ມົງໂກລີນະ ປະເທດນ້ອຍໆນີ້ມີຄົນລ້ານກວ່າ 2 ລ້ານ ໃຊ້ນ້ຳມັນມັນຊິເທົ່າໃດ? ບໍ່ເກີນ 3-4 ແສນໂຕນນີ້ຕິບໍ? ແຕ່ເປັນຫຍັງໄປເຈລະຈາພັດໄດ້ນ້ຳມັນ 35 ໂດລາ? ກໍສະແດງວ່າມົງໂກນີ້ອາດຈະຮັບປາກວ່າຊິໄປຂາຍໃຫ້ທົ່ວໂລກນີ້ ເລື່ອງຕະຫຼາດຂ້ອຍຂາຍເອງແບບອິນເດຍຫັ້ນແຫຼະ ເປັນລາຍຮັບອັນສູງ. ບາດນີ້ ຄັນມົງໂກໄປຂາຍໄດ້ປີໜຶ່ງຈັກ 40-50 ລ້ານໂຕນ ໂອ້ ຊິບໍ່ໄດ້ຫຼາຍ ຄົນ 2-3 ລ້ານໜຶ່ງເນາະ ລວຍທັງປະເທດ. ເຂົາກໍຄິດແນວນັ້ນເດ ເຂົາເຮັດແນວນັ້ນເນາະ. ຫຼາຍປະເທດກໍຍື່ນຂໍ້ສະເໜີໄປຫຼາຍຢ່າງ ຫຼາຍຢ່າງ. ສະນັ້ນແຫຼະ ອັນນີ້ຄືການພັດທະນາ ເຂົາເລັງເຫັນແລ້ວ. ຢູ່ໃນອັຟການິສຖານ ເຂົາເຄີຍເຫັນຜ່ານມາແລ້ວວ່າໂຊວຽດເຂົ້າໄປແລ້ວສ້າງ ບໍ່ຈັກສ້າງຕ້ອງສ້າງຫຍັງ ຈາກປະເທດທີ່ບໍ່ມີໂຮງຮຽນ ກາຍເປັນປະເທດທີ່ມີມະຫາວິທະຍາໄລ. ລະບົບສາທາລະນະສຸກ ຈາກທີ່ວ່າບໍ່ມີໂຮງໝໍ ກາຍເປັນວ່າປະຊາຊົນເຂົ້າໄປປົວແບບບໍ່ເສຍຄ່າເນາະ. ການສຶກສາບໍ່ເສຍຄ່າ ສາທາບໍ່ເສຍຄ່າ ປະຊາຊົນເດ້ສະໜຸກທຳມາຫາກິນ ບໍ່ໄດ້ຫ່ວງ ບໍ່ໄດ້ຫ່ວງອະນາຄົດລູກວ່າ ໂອ້ ລູກຊິບໍ່ມີໂຮງຮຽນຮຽນ ບໍ່ຄິດວ່າ ໂອ້ ຊິໄດ້ຊອກເງິນນີ້ໄປຈ້າງຄ່າຮຽນ ບໍ່ໄດ້ຄິດວ່າ ໂອ້ ມື້ນີ້ຊິເອົາຫຍັງເກືອລູກ ລ້ຽງລູກ ເຫັນບໍ່? ມັນກໍເປັນແນວນັ້ນ. ສຸດທ້າຍມາມື້ນີ້ນີ້ ຕາລິບັນນີ້ບອກວ່າ ຄັນປະໃຫ້ໂຊວຽດສ້າງມື້ນັ້ນ ອັຟການິສຖານນີ້ເໜືອໝູ່ແລ້ວໃນເຂດນັ້ນ ເພາະຊັບພະຍາກອນທຳມະຊາດກໍເຕັມຢູ່ ຫຼາຍຢູ່ຫັ້ນ ຈັກອີ່ຫຍັງໂຕອີ່ຫຍັງມີເບິດ. ດຽວນີ້ໃຫ້ຈີນເຂົ້າ ໃຫ້ຣັດເຊຍເຂົ້າພັດທະນາໂຕນີ້ ເພື່ອເຮັດແນວໃດສ້າງຄືນບັນດາເມືອງທີ່ຖືກທຳລາຍ. ເອົ້າ ເມື່ອກ່ອນນີ້ພາກັນເອີ້ນວ່າສ້າງແນວຄິດ ເພາະວ່າອາເມລິກາມັນເຂົ້າມາ ມັນສ້າງແນວຄິດໃຫ້ມີການຂັດແຍ່ງ ມີຂໍ້ ເອີ້ນວ່າສັງຄົມຂັດແຍ່ງກັນ ບໍ່ແມ່ນສັງຄົມທີ່ມີຄວາມເປັນເອກະພາບກັນ. ຄັນສັງຄົມມີຄວາມຂັດແຍ່ງກັນ ບໍ່ຈະເລີນເນາະ ບໍ່ຈະເລີນ. ມະນຸດມັນເຫຼືອອົດ ມັນກໍຂ້າກັນເອງຈັ່ງໃດ. ສຸດທ້າຍຄົນຕົວເອງຂ້າຄົນຕົວເອງ ເຂົາເອີ້ນວ່າທິດສະດີ ເອົາຄົນລາວຂ້າຄົນລາວ ເອົາຣັດເຊຍຂ້າຣັດເຊຍ ຫຍັງຕ່າງໆ ມັນມີມາແລ້ວບັດນີ້. ແຕ່ສະໄໝນັ້ນເຮົາຄືກັນເນາະ ລາວຂ້າລາວ ບໍ່ໄດ້ແມ່ນຫຍັງເດ້. ອາເມລິກາກໍໄປຄົ້ນເອົາແຫຼະ ຄົນລາວມີຢູ່ໃສໃນໂລກອັນນີ້ ແຖວຂ້າງໆນີ້ມັນກໍຄົ້ນເອົາມາໝົດ ມາຕີກັນເອງ ຂ້າກັນເອງ ເປັນອັນນັ້ນ. ສະນັ້ນແຫຼະ ການສຶກສານີ້ນະ ມັນຕ້ອງເປັນໄປກ່ອນບາດກ້າວໜຶ່ງ ຄືຜູ້ນຳລຸ້ນຕໍ່ສູ້ກູ້ຊາດເຮົານີ້ເວົ້ານີ້ແຫຼະເນາະ. ປະທານສຸພັນນະວົງນີ້ເຄີຍເວົ້າຕະຫຼອດ ການສຶກສາຕ້ອງໄປກ່ອນບາດກ້າວໜຶ່ງ. ສະໄໝນັ້ນເຫັນບໍ່ ເອົາຄົນໄປຮຽນບຳລຸງ ເພາະວ່າອ່ານໜັງສືບໍ່ອອກເດ້. ຄ່ຳຄືນປານໃດກໍຢ່າ ຕ້ອງໄດ້ໄປຮຽນ ກັບມາແຕ່ໄຮ່ແຕ່ນາກໍຕ້ອງໄດ້ຮຽນໃຫ້ຮູ້ໃຫ້ອ່ານ. ຜູ້ເຖົ້າລາງເທື່ອໄດ້ແຂ່ງກັນກັບຜູ້ຂ້າ ເພາະຜູ້ຂ້າກໍຍັງນ້ອຍເດ້ ໄປຮຽນນຳເຂົາ ອ່ານ ກ ກ ນີ້ ລາງເທື່ອນາຍຄູບອກມາກໍ ເຮົາຂຽນໄດ້ ເພິ່ນຂຽນບໍ່ໄດ້ ເພາະຜູ້ເຖົ້າເພິ່ນບໍ່ຈື່ເດ້ ສະໝອງເພິ່ນ ແຕ່ເພິ່ນເລື່ອງເວົ້າເພິ່ນເກັ່ງກວ່າເຮົາ ຜູ້ໃຫຍ່. ອັນນີ້ຈຶ່ງວ່າ ເປັນຫຍັງຈຶ່ງວ່າເຮັດແນວນັ້ນໄດ້ ເຮັດແລ້ວ ບາດນີ້ຜູ້ເຖົ້າເຂົາອ່ານແລ້ວ ໂອ້ ໜັງສືນີ້ອ່ານໄດ້ລະເນາະ ຊັ້ນເອົາປຶ້ມມາໃຫ້ເບິ່ງ. ຜູ້ເຖົ້າກໍອ່ານ ໂອ້ ວິທີປູກຜັກເຮັດແນວນີ້ ເພື່ອໃຫ້ມັນໄດ້ຜົນຜະລິດດີ ວິທີປູກອັນນີ້ເຮັດແນວນີ້ ເອົາມາອ່ານ ເພິ່ນກໍອ່ານແຫຼະ ອ່ານແລ້ວກໍເຂົ້າໃຈ ເຫັນບໍ່? ແຕ່ວ່າອ່ານລົບໄປລົບມາຢູ່ຫັ້ນແຫຼະ ເພາະວ່າບາງຄຳສັບມັນຍັງໄດ້ຟ້ອງເອົາຢູ່ເນາະ. ການກະເສດເພື່ອ ເພິ່ນກໍອ່ານແລ້ວບັດນີ້ ກະເສດນີ້ແມ່ນຫຍັງວະ ເພິ່ນວ່າຖາມຢູ່ ມັນເປັນແນວນັ້ນ. ສະນັ້ນແຫຼະ ຄົນເຮົາຄັນຂາດການສຶກສານະ ຍິ່ງເດັກນ້ອຍຍິ່ງຂີ້ຄ້ານມັກງ່າຍ ໃຫຍ່ມາແຮ່ງບໍ່ຮູ້ຫຍັງເລີຍ ໃຜເວົ້າຫຍັງຟັງໄປໝົດບັດ. ອັນນັ້ນດີ ອັນນີ້ບໍ່ດີ ໝູ່ພາໄປຍົກທຸງກໍຍົກ ຕໍ່ຕ້ານນັ້ນກໍຕໍ່ຕ້ານ ເຮັດໄປເດ້ ເພາະມັນບໍ່ຮູ້ເດ້ ມັນບໍ່ຮູ້. ສະນັ້ນຜົນເສຍແກ່ປະເທດຊາດ ແກ່ປະຊາຊົນ ມັນຈະສູງ ຖ້າວ່າບໍ່ມີການສຶກສາຂອງພົນລະເມືອງເນາະ ໄປເວົ້າຫຍັງໃຜກໍບໍ່ເຂົ້າໃຈ ເພາະມັນການສຶກສາຕ່ຳເດ້ ເຂົາບໍ່ຮູ້ຄິດ ເຂົາໄປນັ່ງຟັງຢູ່ ກໍເຄີຍມີຕະຫຼົກຂຽນເນາະ ສະໄໝນັ້ນ ໂອ້ ຂອບໃຈແມ່ເຖົ້າ ທີ່ວ່ານັ່ງຟັງຈົນຮອດເວລາສຸດທ້າຍ. ໂອ້ຍ ແມ່ເຖົ້າບໍ່ໄດ້ແມ່ນຟັງບໍ່ໄດ້ເຂົ້າໃຈຫຍັງໝົດ ແມ່ເຖົ້ານັ່ງຖ້າຕະກຽງ ເພາະຢູ່ເຮືອນບໍ່ມີຕະກຽງໄຕ້ ເຫັນບໍ່? ມັນເວົ້າແບບຕະຫຼົກ ແຕ່ອັນນີ້ມັນເຮັດໃຫ້ສ່ອງແສງໃຫ້ເຫັນວ່າ ຜູ້ທີ່ເຂົ້າມາຫັ້ນນະ ເປັນຫຍັງເຂົາຈຶ່ງພາກັນໜີ? ຍ້ອນເຂົາບໍ່ເຂົ້າໃຈ. ແລ້ວຜູ້ທີ່ຢູ່ນີ້ແມ່ນຫຍັງ? ຖ້າຕະກຽງ. ເຮົາຕ້ອງເຂົ້າໃຈແນວນັ້ນເນາະ. ອັນນີ້ແຫຼະ ສະນັ້ນເຮັດຫຍັງກໍເຮັດເນາະ ມາເບິ່ງກັນວ່າໂລກອັນນີ້ມັນຊິປ່ຽນໄປໃນຮູບໃດ ເພາະລະບົບຕາເວັນຕົກດຽວນີ້ມັນກຳລັງຂັດແຍ່ງກັນເອງ. ກຳລັງຕີກັນເອງ. ເຖິງວ່າມັນຊິຫຼິ້ນແຜນແນວໃດກໍຫຼິ້ນ, ຣັດເຊຍບໍ່ຕົກເລ່ກົນດອກ ເພາະວ່າຮູ້ດີແລ້ວ. ຣັດເຊຍນີ້ເຮັດກັບອາເມລິການີ້ມາຫຼາຍຊຸດຫຼາຍສະໄໝແລ້ວ, ຖືກຫັກຫຼັງມາຕະຫຼອດ. ບໍ່ວ່າແຕ່ລະບົບປະລະມານູ, ການຫຼຸດຜ່ອນປະລະມານູ, ຈາກຫົວນິວເຄລຍ, ຫົວປະລະມານູຫັ້ນ, ອາເມລິກາກໍຫັກຫຼັງ. ບອກວ່າໂຊວຽດຕ້ອງທຳລາຍເທົ່າໃດ 1500 ຫົວ, ໂຊວຽດກໍທຳລາຍ 1500 ຫົວ. ບັດອາເມລິກາທຳລາຍເດ ບໍ່ຮອດບາດນີ້ ເພາະວ່າທຸກຝ່າຍຕ້ອງເອົາລົງ 1500. ຕໍ່ມາເອົາລົງອີກ 1500, ໂຊວຽດກໍທຳລາຍໃຫ້ເຫັນ ເພາະມີຄະນະກຳມະການ. ບາດໄປຂອງອາເມລິກາວ່າ ປີ້ນຫັ້ນປີ້ນນີ້ ຫາພິກແນວເວົ້າເນາະ. ບາດນີ້ໃນເມື່ອມັນສູ້ບໍ່ໄດ້ ມັນກໍມາລົມເລື່ອງການຫຼຸດຜ່ອນອາວຸດ. ສິ່ງທີ່ມັນເຮັດບໍ່ໄດ້ ມັນກໍບອກວ່າໃຫ້ຣັດເຊຍນີ້ ໃຫ້ໂຊວຽດນີ້ຫຼຸດລົງຈຳນວນມັນ ຫຼືບໍ່ທຳລາຍຖິ້ມ ບໍ່ໃຫ້ມີ. ໂຊວຽດນີ້ກໍເຮັດ ທຳລາຍ. ແຕ່ບາດສຸດທ້າຍມາ ມາເຫັນໃນສົງຄາມອີຣັກ ສິ່ງທີ່ວ່າມັນວ່າທຳລາຍຖິ້ມໝົດ ມັນເອົາມາໃຊ້ຢູ່ອີຣັກເນາະ, ຈັກໂຕມາຮອກ ຈັກອີ່ຫຍັງຕ່າງໆຫັ້ນແຫຼະເນາະ, ເອົາມາໃຊ້ຢູ່ຫັ້ນໝົດ. ບາດຂອງໂຊວຽດມີອັນໃດທີ່ວ່າລະດັບດຽວກັນ ແຕ່ກີ້ບອກວ່າພວກເຮົາຈະບໍ່ຮັກສາໂຕນີ້ ມັນອັນຕະລາຍໂພດ. ເປັນແນວໃດລະບາດນີ້? ເຂົາຮູ້ດີດຽວນີ້. ສະນັ້ນແມ່ນໃຜຂຶ້ນມາກໍຢ່າເປັນປະທານາທິບໍດີ ທັງໆທີ່ວ່າທຣຳນີ້ນະ ແມ່ນລູກນ້ອງຂອງປູຕິນນີ້ນະ, ມັນຊິເຮັດແນວໃດກໍຢ່າ ປູຕິນກໍບໍ່ເຊື່ອ ເພາະວ່າທຣຳມັນກໍບໍ່ແມ່ນໂຕມັນເອງ, ມັນຍັງມີຜູ້ບັນຊາມັນຄືກັນ. ສະນັ້ນຊິແມ່ນປູຕິນບັນຊາ ຫຼືຊິແມ່ນໃຜບັນຊາບໍ່ຮູ້ອັນນີ້ເນາະ, ປະໃຫ້ເຂົາເບິ່ງ ໃຫ້ເຂົາເຮັດໄປໂລດ. ເພາະວ່າໝາກໂຕນີ້ຖືກວາງໄວ້ແລ້ວ, ຊິມັດມື້ໃດເທົ່ານັ້ນເນາະ, ໝາກເສິກແປ້ນນີ້. ມື້ໃດເຈົ້າມັດບໍ່ໄດ້ ກໍຖືວ່າມື້ນັ້ນເຈົ້າກໍຕາຍເທົ່ານັ້ນແຫຼະ. ເພາະເກມວາງມາແລ້ວເດ້ເນາະ, ເກມວາງໄວ້ເພື່ອໃຫ້ມັດ ໃຫ້ມັນຍຸຕິທັງໝົດ, ໃຫ້ມັນເຊົາທັງໝົດ, ບໍ່ໃຫ້ມີລະບົບອັນຕ່າງໆນານາຂອງຕາເວັນຕົກ. ດີບໍ່ດີລະບົບການເງິນນີ້ກໍຖືວ່າຊິໄດ້ຢຸດ, ເພາະອາເມລິກາຊິຫັນໄປໃຊ້ລະບົບເອເລັກໂຕນິກລະ, ຈະບໍ່ໃຊ້ເງິນເຈ້ຍລະ, ຈະບໍ່ໃຊ້ລະບົບຫຍັງຕ່າງໆ, ບໍ່ໃຊ້ອັນກອງທຶນທີ່ວ່າເປັນເງິນເປັນກ້ອນເປັນໃບລະເນາະ. ຄັນໃຊ້ເອເລັກໂຕນິກເຮັດແນວໃດບາດນີ້? ກໍຖືວ່າມີແຕ່ຕົວເລກຫັ້ນແຫຼະບາດນີ້ເນາະ. ອາເມລິກາກໍບໍ່ໄດ້ຜະລິດເງິນບາດນີ້, ຄັນບໍ່ໄດ້ຜະລິດເງິນແລ້ວຊິເປັນແນວໃດບາດນີ້? ສິນຄ້າສົ່ງອອກຂອງອາເມລິກາກໍບໍ່ມີ, ເພາະວ່າຜ່ານມາມັນສົ່ງອອກໂຕນີ້ຫຼາຍທີ່ສຸດ. ສະນັ້ນອາເມລິກາຈຶ່ງພາກັນຟຸມເຟືອຍ, ພາກັນເຮັດຊະເຮັດຊາຍແບບບໍ່ສົນໃຈ, ແຕ່ມັນພັດເອົາລະບຽບໄປກຳໄວ້, ໃຜບໍ່ເຮັດຕາມມັນບໍ່ໄດ້ບາດນີ້, ເຫັນບໍ່? ຖ້າປະຕິເສດເງິນໂດລາ ມັນກໍບອກວ່າຄວ່ຳບາດເດ້, ແຕ່ກີ້ເປັນແນວນັ້ນເນາະ. ສະນັ້ນແຫຼະ ບໍ່ມີຫຍັງດອກ ສະພາບການເລື່ອງການສູ້ຮົບຢູ່ໃນອຸກຣາຍນາ, ເຊີນຍົກມາໂລດ ຄືເວົ້າຫັ້ນແຫຼະ. ເບິດປະເທດຝຣັ່ງຫັ້ນນະ ມັນພ້ອມໃຈກັນບໍ່? ກອງທັບມີຈັກເທົ່າໃດອາວຸດຫັ້ນ ຂົນກັນມາໂລດ. ເຢຍລະມັນຄືກັນ ຂົນກັນມາໂລດ. ອັນນີ້ເປັນພຽງພາບທີ່ເຂົາເວົ້າເພື່ອໃຫ້ສັງຄົມໂລກທີ່ວ່າຍັງບໍ່ມີການພັດທະນາທາງດ້ານສະໝອງ ບໍ່ຫຼຽວເຫັນສື່ຂອງຕາເວັນອອກ, ເຊື່ອສື່ຕາເວັນຕົກ ແລ້ວພາກັນ ອໍ ອໍ ອໍ. ຫຼາຍຄົນເຂົາອອກມາເວົ້າ, ແມ້ແຕ່ສະກັອດ ຣິດເຕີນີ້ນະ ນັກຂ່າວອາເມລິການີ້ນະ ມັນຍັງອອກມາເວົ້າເລີຍດຽວນີ້. ອາເມລິກາບໍ່ມີຫຍັງແລ້ວ, ບໍ່ມີຫຍັງ. ຊິເວົ້າເລື່ອງວ່າຊິໄປເປັນຜູ້ນຳໂລກຄືເກົ່າ ມັນບໍ່ເປັນໄປໄດ້ແລ້ວ. ທຸກຢ່າງອາເມລິການີ້ມັນໂລຍໂທຍແລ້ວ. ບໍ່ມີຫຍັງ. ຄັນມັນມີປັນຍາຫັ້ນນະ ນັກບິນອະວະກາດຢູ່ເທິງຫັ້ນນະ ສະຖານີຫັ້ນ ສອງຄົນຫັ້ນ ເອົາລົງມາແລ້ວ. ດຽວນີ້ຈັກຕາຍຈັກຍັງຍັງບໍ່ຮູ້, ບໍ່ມີໃຜມີຂ່າວເລີຍ. ລອງໄປຄົ້ນກັນເບິ່ງດູເນາະ, ເປັນແນວໃດລະ? ມັນຈ່ອຍສ່ຳໃດລະ? ເຫຼືອແຕ່ກະດູກພຸ້ນ ຫຼືວ່າ ມັນບໍ່ມີປັນຍາ. ສົ່ງດາວທຽມຂຶ້ນເທື່ອໃດແຕກເທື່ອນັ້ນ, ສົ່ງດາວທຽມຂຶ້ນເທື່ອໃດແຕກເທື່ອນັ້ນ. ປານນັ້ນມັນໄປໂຄສະນາກັນວ່າໄປຮອດດວງຈັນພຸ້ນ, ໄປຮອດດາວພະສຸກ ພະເສົາ ພະຫຍັງພຸ້ນ. ມັນເອົາເຕັກໂນໂລຊີໃສມາໄປຮອດ? ແມ້ແຕ່ຂຶ້ນນີ້ມັນຍັງຂຶ້ນບໍ່ໄດ້ແລ້ວ. ສະນັ້ນແຫຼະ ໂລກເຮົານີ້ມັນຢູ່ໃນວົງວຽນຂອງຄວາມຂີ້ຕົວະ, ຄວາມຫຼອກລວງເນາະ. ແລ້ວມັນກໍຫຼອກລວງອີ່ຫຼີ, ດຽວນີ້ມັນເຫັນໄດ້ຊັດເຈນເລີຍ. ມາເບິ່ງແມ ໃນອິນເຕີເນັດນີ້ ການຄ້າຂາຍຫຍັງຕ່າງໆຫັ້ນນະ, ສັບພະຄຸນນີ້ ໂອ້ ບໍ່ໃຫ້ເວົ້າເລີຍ. ມະຫາສານ. ແຕ່ຊື້ໄປກິນແລ້ວ ບໍ່ມີຫຍັງດີຂຶ້ນ. ອັນນີ້ເຫັນໄດ້ຊັດເຈນແລ້ວວ່າເຂົາຂີ້ຕົວະ. ອຢ ຈັກກວດບໍ່ກວດ ເອົາມາຂາຍກັນເປັນແຖວໄປ. ຊ້ຳບໍ່ພໍ ດຽວນີ້ມັນເອົາຢາເສບຕິດມາຂາຍອີກ ທາງອອນລາຍອີກ. ເພາະວ່າຕົວຢາຕົວນັ້ນນະ ມັນແບບດຽວກັນກັບອັນ ສານທີ່ມີສ່ວນປະສົມຂອງຢາມ້າ ແຕ່ວ່າເຂົາມາກ່າວຂາຍກັນ ຕິດຮູບມ້າຄືກັນຢູ່ໃນຖົງມັນນັ້ນ ເຫັນບໍ່? ຂ້າພະເຈົ້າມາເຫັນຈຶ່ງວ່າ ເຫັນບໍ່? ເຂົາຕົວະ ເຂົາຫຼອກລວງ. ສະນັ້ນ ຢູ່ຈີນເຂົາຈຶ່ງກຳຈັດເລື່ອງໂຕນີ້ ບໍ່ໃຫ້ໂຄສະນາຄ້າຂາຍສິນຄ້າອອນລາຍ ບໍ່ໃຫ້ໂຄ. ເຈົ້າຊິໂຄ ເຈົ້າຕ້ອງຂຶ້ນທະບຽນ ລົງທະບຽນຄັກແນ່ ມີພາສີອາກອນຄັກແນ່ ພັນທະຄັກແນ່. ເຂົາຈຶ່ງເຮັດໄດ້. ໂຄສະນາຄັ້ງໜຶ່ງເຈົ້າຕ້ອງຈ່າຍເງິນເທົ່າໃດ? ບໍ່ໄດ້ເວົ້າວ່າອັນນັ້ນ ຂາຍຜະລິດຕະພັນອີກ ເຈົ້າຕ້ອງຈ່າຍອາກອນເທົ່າໃດ? ເພາະຢູ່ໃນນີ້ມັນມີອາກອນມູນຄ່າເພີ່ມ ມັນຕ້ອງໄດ້ເຮັດກັນແນວນັ້ນເນາະ. ອັນນີ້ໃຜໂຄຫຍັງໂຄເລີຍ. ຄັນໂຄສະນາຂາຍສິນຄ້າກະເສດ ການກະສິກຳ ບໍ່ຫຍັງຕ່າງໆ ບໍ່ຕິດອກອັນນັ້ນ ເພາະວ່າປະຊາຊົນເຮັດຜະລິດຂາຍຢູ່ແລ້ວ ມັນບໍ່ມີລາຍໄດ້ສູງປານນັ້ນເນາະ. ແຕ່ວ່າອັນນີ້ຕິ ສົມມຸດວ່າຊື້ 10,000 ນີ້ໄປຂາຍ 100,000 ແລ້ວບໍ່ມີໃຜໄດ້ຫຍັງ ຊ້ຳບໍ່ພໍຜູ້ຊື້ກໍຖືກຂີ້ຕົວະອີກ ຕົວະເທົ່ານັ້ນບໍ່ພໍອີກ ລາງເທື່ອຍັງຫໍ່ຂີ້ຫີນມາໃຫ້ກັນອີກ ຈ່າຍເງິນກ່ອນເດ້. ສະນັ້ນຄົນດຽວນີ້ຈຶ່ງວ່າບໍ່ຊື້ ຈ່າຍເງິນກ່ອນແລ້ວບໍ່ຈ່າຍ ແຕ່ວ່າຈ່າຍປາຍທາງກໍຈ່າຍ ແຕ່ວ່າຜູ້ຈ່າຍປາຍທາງພັດຖືກຕົວະເນາະ. ສົ່ງສິນຄ້າໃຫ້ແລ້ວ ຜູ້ຈ່າຍປາຍທາງບໍ່ໄປເອົາ ເຮັດໃຫ້ເຂົາເສຍຫາຍ ເຫັນບໍ່? ອັນນີ້ແຫຼະສັງຄົມມັນຂີ້ຕົວະກັນ. ໂລກຕາເວັນຕົກມັນສອນກັນໃຫ້ຂີ້ຕົວະ ຄືເວົ້າຜ່ານມາເນາະ. ເອົາສ່ຳນັ້ນກ່ອນມື້ນີ້ເນາະ ມາເບິ່ງປະຕິບັດການພິເສດ ເພາະວ່າແນວໃດກໍແນວ ເລື່ອງປະຕິບັດການພິເສດນີ້ນະ ບໍ່ມີໃຜຕ້ານໄດ້ດອກ ບໍ່ມີໃຜຕ້ານໄດ້. ເວົ້າໃຫ້ຟັງໂລດວ່າບໍ່ມີໃຜຕ້ານໄດ້. ມັນຊິເຊີນພໍອາເມລິກາ ເຊີນພໍເຢຍລະມັນ ເຊີນພໍຝຣັ່ງ ເຊີນພໍອັງກິດ ໃຫ້ມັນຫອບກັນມາໂລດ ຄັນປະຊາຊົນມັນບໍ່ຢາກຕາຍເນາະ. ເພາະດຽວນີ້ແມ້ແຕ່ມາກຣອນນີ້ນະ ມັນເວົ້າວ່າມັນຊິເອົາອາວຸດໄປຊ່ວຍ ຢູ່ຝຣັ່ງເຂົາປະທ້ວງກັນຢ່າງໜັກລະ ເປັນແນວນັ້ນ. ສະນັ້ນແຫຼະ ມາເບິ່ງເອົາວັນທີ 10 ເນາະ ຂ້າຕາຍໄປທັງໝົດ 1,170 ບັກ, ທີ 11 ຂ້າຕາຍໄປທັງໝົດ 1,240 ບັກ, ວັນທີ 12 ຂ້າຕາຍໄປທັງໝົດ 1,160 ບັກ, ລວມສາມມື້ນີ້ 3,570 ບັກ ຂ້າຕາຍໄປ. ຍັງບໍ່ໄດ້ເວົ້າເລື່ອງຄົນເຈັບ ບໍ່ໄດ້ເວົ້າເລື່ອງສະເລີຍ ບໍ່ທັນໄດ້ເວົ້າເລື່ອງຫຍັງເນາະ. ອັນນີ້ເຮັດໃຫ້ເຫັນແລ້ວ ເຂົາອ່ອນແອແລ້ວ ເຂົາຈຶ່ງຂໍເຈລະຈາ. ບັດນີ້ເຂົາກໍພະຍາຍາມຍົກຂຶ້ນສູ່ເວທີສາກົນ ເພື່ອຫຍັງ? ຖ້າຣັດເຊຍບໍ່ເຈລະຈາ ເຂົາກໍເວົ້າກັນໃນບັດນີ້ ເນ່ ເຮົາສະເໜີຂໍເຈລະຈາແລ້ວ ເຂົາບໍ່ຂໍເຈລະຈາ ສະແດງວ່າຣັດເຊຍນີ້ມັກສົງຄາມ ຣັດເຊຍນີ້ບໍ່ຟັງຄວາມໃຜ ເຂົາກໍຕ້ອງເວົ້າແນວນັ້ນ. ແຕ່ໃນຄວາມເປັນຈິງ ຣັດເຊຍເຕືອນມາແລ້ວ ແຕ່ມື້ຊິເລີ່ມປະຕິບັດການ ຖ້າວ່າຂ້ອຍໄດ້ປະຕິບັດນີ້ ຂ້ອຍຈະບໍ່ຢຸດ ເວົ້າລະເດ້. ສະນັ້ນ ສິ່ງທີ່ເຂົາຈະເວົ້າມານຳຫຼັງນີ້ ແນ່ນອນເຂົາໂຍນໃສ່ຣັດເຊຍເບິດຜິດບາດນີ້ ອັນນີ້ເຂົາຈະເວົ້າແນ່ນອນ. ສະນັ້ນຣັດເຊຍກໍຕີໄປ ຕີໄປຈົນເຂົາຍອມເອງພຸ້ນແຫຼະ ບໍ່ເວົ້າເລື່ອງເຈລະຈາ ຍົກທຸງຂາວເບິດທຸກປະເທດ ແລ້ວກໍຖືວ່າຈົບ. ບໍ່ແມ່ນວ່າຊິ ໂອ້ ຈັ່ງຊັ້ນຊິ ສະແດງວ່າພວກນັ້ນມັນຢາກຕໍ່ລອງກຳລັງ ຢາກເພີ່ມການຜະລິດ ເພາະດຽວນີ້ມັນຜະລິດບໍ່ທັນເນາະ ມັນຜະລິດບໍ່ທັນເລື່ອງອາວຸດນີ້ ມັນຂໍເດືອນໜຶ່ງ ເດືອນໜຶ່ງມັນກໍຜະລິດໄດ້ຫຼາຍເຕີບ. ສະນັ້ນສົງຄາມມັນກໍແກ່ຍາວໄປອີກ. ສະນັ້ນຣັດເຊຍຈະຕ້ອງຕີໄປຕະຫຼອດເລີຍ ຈົນໝົດຢູເຄຣນ ປະເທດໃດທີ່ຂົນມາອີກ ຕີປະເທດນັ້ນອີກ ປະເທດໃດຂົນມາອີກ ຕີໄປອີກ. ກຳລັງອຶດບໍ່? ບໍ່ອຶດ ເພາະວ່າປະເທດພັນທະມິດຂອງຣັດເຊຍນີ້ກໍຍັງບໍ່ທັນໄດ້ເຂົ້າໄປໃກ້ເນາະ ຍັງບໍ່ທັນໄດ້ເຂົ້າໄປໃນຮົບ ອາວຸດກໍຍັງບໍ່ທັນໄດ້ເອົາໄປໃຊ້ ມາຮອດຊຸມື້ນີ້. ສະນັ້ນແຫຼະ ບໍ່ຕ້ອງຢ້ານ ຖ້າຫາກມື້ໃດເບິດຕາເວັນຕົກຫັ້ນນະ ຍົກທຸງຂາວ ມື້ນັ້ນຖືວ່າຈົບ. ຍົກທຸງຂາວແນວໃດ? ຕ້ອງມີການເລືອກຕັ້ງ ຕ້ອງມີຫຍັງຕ່າງໆ ແລ້ວຕ້ອງກຳຈັດພວກນີ້ທີ່ວ່າມີຫົວຢູ່ໃນອັນການເຂົ້າມາຮ່ວມຢູ່ໃນອັນນີ້ ຕ້ອງກຳຈັດໃຫ້ພ້ອມ. ບໍ່ກຳຈັດບໍ່ໄດ້ບາດນີ້ເນາະ. ບາດນີ້ມາເບິ່ງແຄວ້ນກູສ ຂ້າຕາຍໄປທັງໝົດແຫຼະ ຮອດວັນທີ 12 ນີ້ 66,810 ບັກ, ທຳລາຍລົດຖັງໄປ 392 ຄັນ, ທຳລາຍຍານກໍ່ສູ້ຮົບໄປ 314 ຄັນ, ທຳລາຍຍານກໍ່ຂົນສົ່ງໄປ 275 ຄັນ, ທຳລາຍຫຸ້ມເກາະ 2,191 ຄັນ, ທຳລາຍອັນລົດຮັບໃຊ້ 2,411 ຄັນ, ທຳລາຍປືນໃຫຍ່ປືນຄົກໜ້າດິນທັງໝົດ 545 ຊຸດ, ທຳລາຍລົດຍິງຈະຫຼວດຫຼາຍລຳກ້ອງໄປທັງໝົດ 52 ຊຸດ ຢູ່ໃນຫັ້ນມີຫິມາ 13 ຊຸດ ແລ້ວກະລົດຂອງນາໂຕຈຳນວນເຈັດຊຸດ, ທຳລາຍລົດລູກສອນຖານລູກສອນທັງໝົດ 26 ຊຸດ, ທຳລາຍອັນລົດປະກອບລູກສອນເນາະ ລົດສົ່ງແລ້ວກໍປະກອບລູກສອນຈຳນວນ 10 ຄັນ, ທຳລາຍຣາດາໄປທັງໝົດ 136 ຊຸດ, ທຳລາຍອັນຣາດາຂອງລູກສອນໄຟຈຳນວນ 10 ຊຸດ, ທຳລາຍເຕັກນິກພິເສດທາງວິສະວະກຳທາງທະຫານນັ້ນຈຳນວນ 56 ຄັນເນາະ 56 ຊຸດ. ອັນນີ້ກໍຖືວ່າເປັນອັນນັ້ນ. ບັດນີ້ມາເບິ່ງສະຫຼຸບຕົວເລກເນາະ ນັບແຕ່ມື້ປະຕິບັດການມາຮອດມື້ວັນທີ 12 ເດືອນ 3 2025 ນີ້ ຍິງຍົນຮົບໄປທັງໝົດ 657 ຄັນ, ທຳລາຍເຮລິຄອບເຕີໄປທັງໝົດ 283 ຄັນ, ທຳລາຍຍານ ບໍ່ມີຄົນຂັບທັງໝົດ 46,361 ຄັນ, ທຳລາຍລົດລູກສອນ, ຖານຍິງລູກສອນ 600 ຊຸດ, ທຳລາຍລົດຖັງຍານກໍ່ສູ້ຮົບຕ່າງໆຫັ້ນ 22,127 ຊຸດ, ທຳລາຍລົດຍິງຈະຫຼວດຫຼາຍລຳກ້ອງທັງໝົດ 1,526 ຊຸດ, ທຳລາຍປືນໃຫຍ່ປືນຄົກໃນດິນທັງໝົດ 22,508 ຊຸດ ແລະ ທຳລາຍເຕັກນິກພິເສດທາງທະຫານ ແລະ ພາຫະນະຂົນສົ່ງຕ່າງໆ 32,711 ຊຸດເນາະ. ຖືວ່າເປັນແນວນັ້ນ. ເອົ້າ ມື້ໜ້າມີ